This. ເປັນຈັ່ງໃດນໍມື້ນີ້? ໄປວຽກໄປງານ ມື້ນີ້ກະໄປຊ່ວຍເຫຼືອສັງຄົມ ລະລາຍຊັບ ໝົດໄປ 100 ກວ່າລ້ານມື້ນີ້. ໝົດຢູ່ຖົງຍັງບໍ່ແລ້ວ ເປັນໜີ້ເຂົາອີກ 10 ລ້ານ. ຖ້າແມ່ນຢືມໄດ້ກໍຢືມຕໍ່ອີກ ບໍ່ພໍແມ່ອອກເອີຍ. ພໍດີບັງເອີນເຂົາກໍມາຍົກທຸງຂາວ ໝົດແລ້ວອາຈານ. ຕຽມເງິນໄປ ຄືວ່ານັ້ນລະ ຕຽມໄປເທົ່າໃດກໍບໍ່ພໍດອກແມ່ອອກ ເງິນຂຶ້ນຊື່ວ່າເງິນ. ທີແລກວ່າ ສາມສີ່ຄອບຄົວໄດ້ອາຈານ ພໍຈົກເງິນອອກມາ ຂ້ານ້ອຍກໍຖ້ວມ ຂ້ານ້ອຍກໍພັງໄດ້ເຮືອນ. ເອົາ ພັງວ່າ ເອົາ ໃສ່ຊອງໄປຊອງໜຶ່ງ ແມ່ຕູ້ນະກໍ ຂ້ານ້ອຍນີ້ໆໆ ຫົວແຕກນີ້ ໝາກເຫັບມັນຕົກເປະໃສ່ນີ້ລະ. ໃຫ້ຂ້ານ້ອຍໄປສີດຢົກສີດຢາໄດ້ ເອົາໃຫ້. ແມ່ໃຫຍ່ໜຶ່ງເພິ່ນ ນີ້ໆໆ ຢູ່ກາງຫຼັງນີ້ ຂ້ານ້ອຍກໍຟາດ ມັນຟາດລົງນີ້. ເອົາມາ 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 ເອົາຊອງມາ. ແມ່ໃຫຍ່ຍັງຫັ້ນ ບ່ອນມາທາງໃດ ນີ້ມືຂ້ານ້ອຍນີ້ ມັນເອົາມືກ້ອມຫົວ ມັນຟາດລົງມືນີ້ ມືເກືອບຫັກແລ້ວ. ແມ່ຕູ້ໜຶ່ງຫັ້ນເນາະ ຜູ້ເຖົ້າອາຍຸ 95 ປີ ອາຍຸ 95 ປີ ມັນຖືກຕີນຈົນບວມ ຈົນບວມ ຕີນຄືຂຶ້ນ ບອກວ່າ ໂອ້ ເບິ່ງໃຫ້ຂ້ານ້ອຍແດ່ ເປົ່າໃຫ້ຂ້ານ້ອຍແດ່ ຊິໄດ້ຫາຍ. ໃຫ້ພະໄປເປົ່າຕີນນະ. ຂ້ອຍກໍບໍ່ກ້າເປົ່າເນາະ ເປົ່າ ເຈົ້າຄິດເບິ່ງແມ້ ເປົ່າດັງພຽງພຽງ. ພະອາຈານກໍເລີຍວ່າ ໂອ້ ອີດູຕົນເຂົາເຈົ້າ ອີດູຕົນ ອອກຕົນຍາດໂຍມ ແຕ່ກໍອີດູຕົນເຈົ້າຂອງຫັ້ນແຫຼະ. ເບິ່ງກະເປົາ ຈົກແລ້ວຈົກອີກ ຈົກແລ້ວຈົກອີກ. ໄອ້ເພັດວ່າ ອາຈານເອີຍ ຍົກທຸງຂາວແລ້ວເດ້ ໝົດແລ້ວເດ້. ໝົດ ເພາະວ່ານີ້ແຫຼະ ເຮົາເຮັດບຸນ ເຮັດດ້ວຍໃຈສັດທາ ເຮົານີ້ຫາເອົາໃໝ່. ເພາະວ່າຫຍັງ? ເຮົາຍັງມີລົມຫາຍໃຈ ເຮົາຫາເອົາໃໝ່ ເຮົາບໍ່ເດືອດຮ້ອນ. ເຈົ້າຄິດເບິ່ງແມ້ ເຂົາເຈົ້າເດືອດຮ້ອນຈັ່ງຊັ້ນນະ. ຢ່າເວົ້າຈັ່ງຊັ້ນ ຢ່າຊິ ຢ່າເວົ້າດັງຫຼາຍ. ເພາະວ່າຫຍັງ? ຖາມເຂົາວ່າຈັກມື້ລະສຸເຈົ້າບໍ່ໄດ້ອາບ? ເຂົາເວົ້າຈັ່ງໃດ? ສາມມື້ແລ້ວເດ້ອາຈານ. ສົມພໍນັ້ນແຫຼະ ສຸມມາຍາດເອົາປັດຈຸປັດໄຈຈະກິນຕຸໆຢູ່. ຖາມວ່າຈັກມື້ລະບໍ່ໄດ້ອາບ? ອາຈານຄິດເບິ່ງ ຕັ້ງແຕ່ມື້ໄຟດັບ ຈັກມື້ລະແມ່ອອກ? ສາມແລ້ວໄດ໋ເນາະ. ບາດນີ້ອັນນັ້ນຍັງທຳມະດາ ສຸເພິ່ນວ່າ ອາຈານ ອາຈານ ບາດນີ້ສຸມໄປນຳ ບາດເຈັບທ້ອງ ເຂົ້າຫ້ອງນ້ຳ ບາດນີ້. ບໍ່ຕ້ອງຫ່ວງນະ ແມ່ໃຫຍ່ດອນເອີຍ. ພະອາຈານບອກໃຫ້ປ່ອຍວາງ. ຖ້າເຮົາບໍ່ປ່ອຍວາງ ເຮົາກໍເປັນທຸກໄດ໋. ເຫັນຫຍັງກະທ້ວງໝົດ ເປັນທຸກ. ບໍ່ເຊື່ອ ບໍ່ເຊື່ອ ເບິ່ງແມ້ ເຫັນງົວແລ່ນເຂົ້າມາກະທ້ວງ ເອົາ ສູເອີຍ ໄປໄລ່ງົວແລ້ວແມ້ ເປັນທຸກ. ແຕ່ຖ້າເຮົາປ່ອຍວາງ ເບິ່ງຈິດເບິ່ງໃຈຕົນເອງ ນີ້ລະ ແມ່ນຫຍັງກໍເປັນຫ່ວງໝົດ. ຕາຫຍັງກໍເປັນຫ່ວງໝົດ. ຈິດໃຈຂອງເຮົານີ້ ຈິດໃຈມະນຸດມະນານີ້ ມັນບໍ່ໄດ້ ເຮົາຕ້ອງປ່ອຍວາງ. ແປັບໜຶ່ງງົວເຂົ້າມາແລ່ນຕະຫຼອດ ຕະຫຼອດ ຕະຫຼອດ ໂອ້ຍ ຫຸ້ຍ ຫຸ້ຍ. ເຮົາຕ້ອງປ່ອຍວາງ. ແປັບໜຶ່ງໄລ່ແລ້ວມາເຂົ້າ ໄລ່ງົວຢ່າງດຽວບໍ່ພໍ ໄດ້ແບ້ເຂົ້າມາອີກ. ໄລ່ງົວຢ່າງດຽວບໍ່ພໍ ໄລ່ແບ້ອີກ. ໄລ່ງົວໄລ່ແບ້ນີ້ຍັງທຳມະດາ ໄລ່ແລ້ວມັນກໍອອກ ໄລ່ໄອ້ຈົວນ້ອຍນີ້ຕິ. ບອກ ເຮົາຕ້ອງປ່ອຍວາງ ພະອາຈານບອກໃຫ້ປ່ອຍວາງ. ອັນນັ້ນກໍຄືກັນ ໄໝ້ກໍໃຫ້ມັນໄໝ້ຂຶ້ນ ດຽວມັນກໍມອດນະ. ໄໝ້ເຮົາກໍໄໝ້ໃຫ້ເປັນບູຊາພະພຸດທະເຈົ້າ. ຖ້າເຮົາບໍ່ປ່ອຍວາງນີ້ ໂອ້ ເປັນທຸກໄດ໋. ບໍ່ເຊື່ອຖາມເບິ່ງໄອ້ຈົວແມ ໄອ້ຈົວມັນຢອກກັນຍົງແຍງ ຍົງແຍງ ຍົງແຍງ ແວ່ນເກີບອີແຕະໃສ່ກັນດັງເປະໃສ່ໜ້າຜາກ. ຈົວນ້ອຍໄປ ໄອ້ຈົວນ້ອຍໜຶ່ງໄຫ້ ເຫັນບໍ່ ຕອນແລກໆເນາະ ຄຳເສົາ ຄຳເສົາກັບໃຜລະວະ ກັບຈົວຫຍັງ ພູຜາບໍ່ ພູເຂົາເນາະ. ຢອກກັນ ຈ້ອນສະບົງໄລ່ກັນຍົງແຍງ ຍົງແຍງ ອົງໜຶ່ງໄດ້ສິກ ອົງໜຶ່ງໄດ້ຢູ່. ແຕ່ຖ້າພະອາຈານບໍ່ປ່ອຍວາງນີ້ເປັນຈັ່ງໃດ? ໄດ້ສິກໝົດ. ເຮົາຕ້ອງປ່ອຍວາງ ຫັດປ່ອຍວາງ ປ່ອຍວາງໃຫ້ເປັນ ເຢັນໃຫ້ພໍ. ຖ້າເຮົາປ່ອຍວາງບໍ່ເປັນນີ້ ໂອ້ ທຸກໄດ໋. ແມ່ນຫຍັງກະຈິດໃຈຕົນເອງ ແມ່ນຫຍັງກະເອົາມາໃສ່ໃຈຕົນເອງໝົດ. ຄືພະອາຈານນີ້ລະ ແມ່ນຫຍັງກະເອົາມາໃສ່ໃຈ ໃສ່ໃຈກະເປັນປະໂຫຍດໄດ໋ນີ້ ເຫັນບໍ່? ໄພນ້ຳຖອກນ້ຳຖ້ວມບ່ອນໃດ ໄຟໝອກໄຟໄໝ້ ໂຮງຮຽນໂຮງໝໍ ພະຍົງພາຍຸບ່ອນໃດ ເຮົາໄປໄດ້ໄປຮອດໄປເຖິງ ໄປເຫັນຮອຍຍິ້ມຂອງເຂົາກໍດີໃຈ. ຄືແມ່ອອກໜຶ່ງ ແມ່ຕູ້ເຖົ້າເມື່ອກີ້ນີ້ລະ ເຮົາໄປມອບປັດໄຈ ລາວໄດ້ຮອດ 20 ລ້ານຢູ່ໃດ໋. ຊອງໃດກໍແມ່ນໂຍນໃຫ້ລາວ. ໂອ້ ລາວວ່າ ໃຫ້ເຈົ້າຢູ່ເຖົ້າຢູ່ແກ່ເນີ ໃຫ້ຢູ່ອາຍຸຮອດ 95 ປີຄືຂ້ອຍນີ້ເນີ. ຍັງແມ່ນຄົນກະມຸດອກເນາະ ຄົນຊົນເຜົ່າບໍ່ວະ ພວກສອນເພັດ? ຄົນຊົນເຜົ່າ. ຄວາມທຸກຄວາມຍາກນະແມ່ອອກ ຄົນເຮົາຖ້າເກີດມາໃຊ້ເວນໃຊ້ກຳ ມີລູກຊາຍ ລູກຊາຍກໍເຜົາເຮືອນ ເຈົ້າຄິດເບິ່ງແມ ລູກຊາຍເຜົາເຮືອນເຈົ້າຂອງ ອັດຕູແລ້ວກໍເຜົາ ສາທຸ ຢ້ານບໍ່ແມ່ນຫຼອນກໍແມ່ນເມົາໄວ້ລະ ເຜົາເຮືອນເຈົ້າຂອງ ແລ້ວກໍເຜົາຕົວເອງກໍຕາຍຫັ້ນແຫຼະ. ຢ່າຈົວຫາຢ່າເຮັດເດີ ໂດຍສະເພາະຈົວທອງພັນເດ້ ກັບຈົວສັງວານເນາະ ຢາກດື້. ແນ່ນອນ ຖ້າເປັນອັນນີ້ນະ ໜ້າຕາຈົວດື້ນະ ພະອາຈານເບິ່ງອອກ. ຖ້າຜູ້ໃດສິກນະ ພະອາຈານຈະເບິ່ງອອກ ຢ່າງຈົວຄຳເສົານີ້ ສົມມຸດຖ້າສິກອອກໄປກໍ ຖ້າບໍ່ແມ່ນ ບໍ່ດົມກາວກໍແມ່ນຄໍລາເຈນວ່າ. ຢ່າງຄົນທີ່ອັນນີ້ນະ ເບິ່ງເດີ ຢ່າງຈົວສັງວານນີ້ ຖ້າສິກອອກໄປໃຫຍ່ຂຶ້ນມາກໍຈະແມ່ນບໍ່ຮອຍສັກກໍແມ່ນຮອຍຫຍິບລະ ເພາະເອົາເສົາຫຼັກໄຟເປັນເບກ. ຢ່າງຈົວທອງພັນ ຖ້າບໍ່ສູບບຸຫຼີ່ໄຟຟ້າກໍຈະແມ່ນອີລະໜ້ອຍ. ເພາະສະນັ້ນເຮົາຕ້ອງບວດນະ ຕ້ອງບວດ ບວດສຶກສາ. ດີແຕ່ບໍ່ມີແຊເນາະ ຢູ່ວັດເຮົາເນາະ ບໍ່ລົງແຊເນາະ. ອົງໃດດື້ລະໃຫ້ລົງແຊ ຄືເຫັນວັດອື່ນເຂົາອອກ. ໂອ້ ແຕ່ກ່ອນນະມີໃດ໋ ບໍ່ເຊື່ອຖາມພໍ່ອອກສອນເພັດແມ ຕອນລາວບວດ. ສະໄໝແຕ່ກີ້ຄູບາອາຈານຫວາຍໄດ໋. ຫວາຍບໍ່ແມ່ນຫວາຍທຳມະດາໃດ໋ ຫວາຍແຊ່ຍ່ຽວໃດ໋. ຕີບໍ່ໄດ້ເປັນຈັ່ງໃດ? ຈົວຮ້ອງດັງເອະ ມັນໜຶ່ງ. ນັ້ນລະ ຄູ່ມື້ນີ້ບໍ່ກ້າຕີ ຢ້ານພໍ່ແມ່ເຂົາໄປຟ້ອງຕຳຫຼວດ. ສະໄໝແຕ່ກ່ອນຊິ ໂອ້ ໄອ້ຈົວໄອ້ເນນດື້ ຄູບາອາຈານເພິ່ນແຊຟາດ. ແຕ່ມື້ນີ້ໄປເຮັດກໍຕິດຄຸກກັນແລ້ວເນາະ ຜິດກົດໝາຍບ້ານເມືອງນະ. ຈັ່ງໃດຈົວເຮົາຍັງຈັກອົງຄູ່ມື້ນີ້? ຮະ ເບິ່ງ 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 ເປັນ ຮະ ຍັງເຫຼືອຈັກອົງທັງໝົດ? ຮະ ຍັງເຫຼືອ 22 ຍັງເຫຼືອ 22 23 ອົງ. ເອົາ ຖ້າເບິ່ງ ປິດຮຽນເສັດຮຽບຮ້ອຍ ປິດຮຽນເສັດຮຽບຮ້ອຍແລ້ວ ຈັ່ງພິຈາລະນາເບິ່ງອົງໃດຢູ່ ອົງໃດໄປ ອົງໃດຊິສິກ ອົງໃດຊິໄປຮຽນໄທ. ມີຢູ່ຕິ ອົງຊິໄປຮຽນໄທ? ມີຫວາ? ໂອ້ ຈົວຄຳແພງຢາກໄປຫວາ? ຄືຢູ່ບໍ່? ນອນກໍນອນຕື່ນສວາຍ ຄ້ານກໍຄ້ານ ແນວນີ້ຊິບໍ່ໄດ້ແຫຼະ. ເຂົາຕ້ອງ ຂະຫຍັນໃດ໋ ແມ່ນບໍ່? ເສດຖີທັກສິນເນາະ. ໂອ້ ມັນຕ້ອງຂະຫຍັນໃດ໋ ໄປຮຽນຕ່າງປະເທດນະ ທ່ອງບົດຮອກບົດຮຽນ ຄືອາຈານໄປ ທ່ອງບົດຮອກບົດຮຽນ ໃຫ້ມັນໄດ້ ໃຫ້ມັນເປັນແຫຼະ. ແຕ່ຖ້າຂີ້ຄ້ານຊິ ໄປ 3 ມື້ນີ້ເຂົາສົ່ງກັບ ຫຼາຍອົງແລ້ວໃດ໋ ໄປຮຽນໄທແລ້ວ ເຂົາສົ່ງກັບ. ໄປຮອດແລ້ວເປັນຈັ່ງໃດ? ຂີ້ຄ້ານທ່ອງບົດຮ່ຳບົດຮຽນ. ຢ່າງສົມມຸດຖ້າສົ່ງໂຈສັງວານໄປນີ້ ກໍຢ້ານ 3 ມື້ໜຶ່ງບໍ່ໄດ້. ໄປຢູ່ບໍ່ລະ? ໄປບໍ່? ເອົາ ຈັ່ງໃດກໍຢ່າ. ມື້ນີ້ຜູ້ໃດເປັນເຈົ້າພາບດອກໄມ້ທູບທຽນ? ແມ່ອອກວຽງບໍ່? ແມ່ອອກວຽງກັບແມ່ອອກລີຕາ ອາຍຸ 32 ເກີດວັນເສົາ. ແລ້ວກໍແມ່ອອກສີອຳພອນ ໄຊຍະສິງ. ສຸດເສີມບຸນເສີມບາລະມີ. ມື້ນີ້ນອນໃສ? ມື້ນີ້ນອນວັດບໍ່? ມີໄດ໋ບ່ອນນອນນະ ນອນບໍ່? ໂອ້ ຊິມີຄົນມາຮັບ. ເຈົ້າຢູ່ເມືອງໃດ? ຮະ? ອຸດົມໄຊ. ຢູ່ທາງໃດ? ເມືອງໃດ? ບ້ານນາຕໍ. ຢູ່ຊາຍແດນພຸ້ນເລີຍ. ຊາຍແດນຫຍັງອະ? ເອົາ ຈັ່ງໃດກໍຢ່າ ມາຮອດມາເຖິງວັດພະອາຈານເນາະ. ເຈົ້າໄດ້ກິນເຂົ້າແລ້ວບໍ່? ຍັງບໍ່ທັນໄດ້ກິນ. ໂອ້ ໂອ້ ກິນໝາກມອງໝາກໄມ້ແຖວວັດນີ້ລະເນາະ. ກິນໝາກມົງໝາກໄມ້ ກິນກະຕົກກະຕຽວ ເຫັນໄປນັ່ງກິນຢູ່ນັ້ນແຊບຢູ່ເນາະ. ເສັດຮຽບຮ້ອຍ ກິນກ໋ວຍຕຽວແຊບໆ ກໍເອີ້ນວ່າ ພະກິນເຂົ້ານຳຂ້ອຍບໍ່? ຂ້ອຍກໍເລີຍວ່າ ມັນເລີຍເພນແລ້ວແມ່ອອກເອີຍ. ເອົາ ສາທຸ. ເອົາ ນາງສີອຳພອນ ໄຊຍະສິງ ນາງວຽງ ແລ້ວກະລີຕາ. ດຽວມື້ນີ້ສວດທຳມະຈັກເດີ ມື້ນີ້ເສີມບຸນເສີມບາລະມີ ເປີດໂຊກເປີດລາບໃຫ້ເຈົ້າພາບເຈົ້າສັດທາ ແລ້ວກໍອອກຕົນຍາດໂຍມເນາະ. ເປັນອາກາຍາແມ່ອອກເອີຍ ຊ່ວງນີ້ພະອາຈານກໍງານຫຼາຍໆ. ຕື່ນຕັ້ງແຕ່ເຊົ້າ 9 ໂມງແລງ ຍັງບໍ່ໄດ້ພັກຜ່ອນຢູ່ເດ້ນີ້. ບາງຄົນກໍຖາມວ່າ ອາຈານ ອາຈານ ອາຈານຄືໄປຊ່ວຍບ່ອນນັ້ນບ່ອນນີ້ ຄືບໍ່ສ້າງວັດພະອາຈານຈັກເທື່ອ? ຖ້າພະອາຈານສ້າງວັດພະອາຈານຢ່າງດຽວ ໂອ້ ສາລາມັນໄດ້ຮອດ 10 ຫຼັງລະ. ແຕ່ເຮົາເກີດມາເພື່ອຊ່ວຍມະນຸດມະນາ. ເຮົາໄດ້ສ່ຳນີ້ ເຮົາກໍພູມອົກພູມໃຈແລ້ວ ບ່ອນຢູ່ບ່ອນນອນ ບ່ອນສາລົງສາລາ. ຖ້າພະອາຈານຕັ້ງໃຈສ້າງວັດຂອງພະອາຈານເອງນະ ສາລາ 10 ຫຼັງນີ້ແມ່ນແລ້ວຢູ່ໃດ໋. ແຕ່ເຮົາໄປຊ່ອຍເຫຼືອສັງຄົມ ເຮົາເອົາເງິນສ່ວນນັ້ນໄປຊ່ອຍເຫຼືອບ່ອນທີ່ເພິ່ນຕ້ອງການ. ເຮົາຖາມວ່າເຮົາກໍຕ້ອງການບໍ່? ເຮົາກໍໃຊ້ແບບທຳມະດາ ທຳມະດານີ້ ບໍ່ຕິດຫຼູ ບໍ່ຢູ່ສະບາຍ. ເຫັນບໍ່? ເຮົາໄປຊ່ອຍບ່ອນນັ້ນບ່ອນນີ້ໄດ້ທີລະຕື້ ທີລະພັນລ້ານ ທີລະ 400-500 ລ້ານ. ສາລາກໍບໍ່ເກີນ 3 ລ້ານນະ ບໍ່ເກີນ 3 ຕື້ ແຕ່ລະບ່ອນ. ອັນນີ້ເຮົາໄປຊ່ອຍບ່ອນນັ້ນບ່ອນນີ້ ບ່ອນນີ້ບ່ອນນັ້ນ ຊ່ອຍໄປຊ່ອຍມາ ເງິນໃນບັນຊີກ້ຽງແຕ່ແຊະ. ພໍໝົດແລ້ວເຮັດຈັ່ງໃດ? ສວດຄາຖາເງິນລ້ານເອົາໄວ້ນະ. ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ເງິນໄຫຼມາເທມາ ນະຊາລິຕິ. ສວດໄປສວດມາ ກໍມາອີ່ຫຼີເດ້ແມ່ອອກ. ມື້ນີ້ກໍອະນຸໂມທະນາບຸນກັບໂຍມພໍ່ໂຍມແມ່ໂຍມພີ່. ຮອດຊຸມນັ້ນຍັງໄປລົມກັນໃດ໋ ນັ່ງໃກ້ກັນ ດຽວຈັບແຍກຄືໄອ້ຈົວໄດ້ໂວ້ຍ. ມື້ນີ້ກໍແມ່ອອກຄຳພວງໄດ້ເປັນເຈົ້າພາບເຈົ້າສັດທາ ໄປຊ່ວຍເຫຼືອໄພພິບັດ 10 ລ້ານກີບ. ແລ້ວກໍແມ່ຂັນກາບ ບໍລິສັດທິບພະຈັນ 2 ລ້ານ ເພາະວ່າລາວກໍມີງານເດ້ ມື້ອື່ນນີ້ມີງານສວດປະລິດຕະມົງຄົນ ມື້ຮືກໍງານໃສ່ບາດໄດ໋ ຢູ່ໂຮງຮຽນທິບພະຈັນໃຫ້ຈົວ. ເສັດຮຽບຮ້ອຍ ເຮົາຊິໄປເບິ່ງນຳເພິ່ນເນາະ ໄປຈັດງານຊ່ວຍເພິ່ນ ຜູ້ໃດເຮັດວຽກເປັນ ໄປກົກໄປກວາດ ເກັບຂີ້ເຫຍື້ອຂີ້ເຫຍື້ອຊ່ວຍ ດຽວເອົາລົດຕູ້ໄປ. ສວດມົນແລ້ວນີ້ລະ ຊິພາໄປ ໄປຢູ່ຕິ? ແມ່ຈີລະນຸດ ແມ່ນ້ອງກໍໂອນມາ 5,000 ບາດ ແມ່ອຸ່ນ ແມ່ສຸວະມານ ແມ່ລະອໍ ແມ່ເມດຕົງເມດຕາ ຄະນະສາຍບຸນຢູ່ໄທລະ ໄດ້ເກາະໄດ້ຫ້ອຍ ຜູ້ເລັກຜູ້ນ້ອຍ ແມ່ຫຼາຍຄົນນັ້ນລະ ໄດ້ເປັນເຈົ້າພາບເຈົ້າສັດທາຊ່ວຍພະອາຈານ ພະອາຈານກໍເອົາເງິນນີ້ລະໄປຊ່ອຍເຂົາເຈົ້າ ຊ່ວຍເຫຼືອສັງຄົມ. ວັດກະສ້າງ ສັງຄົມກະຊ່ວຍ. ມື້ອື່ນນີ້ກະຊິໄປອີກສັກເຂດໜຶ່ງ ເພາະວ່າເຫັນ ບວ ໂທມາ ອາຈານເອີຍ ຊ່ອຍຂ້ານ້ອຍແດ່ເທາະ ເປັນຈັ່ງໃດອີກວ່າຊັ້ນ ເຂົ້າສານຢູ່ໄຮ່ກະໝົດ ເຂົ້າສານອາຫານແຫ້ງໝົດ ຕອນນີ້ນະ ຂໍເຂົ້າສານຈັກ 2-3 ກິໂລ ພໍບັນເທົາຊີວິດ ນ້ຳໄຟກະບໍ່ມີ ນ້ຳໄຟກະບໍ່ມີ ເຂົ້າສານອາຫານແຫ້ງກະບໍ່ມີ ນອນຕາກແດດຈົນດຳກ້ຽມແລ້ວຕອນນີ້. ພະອາຈານກໍເລີຍວ່າ ເອົາ ຄືບໍ່ຫາຫຍັງມຸງວ່າຊັ້ນ ບໍ່ມີອີ່ຫຍັງມາມຸງແລ້ວອາຈານເອີຍ ຫາກໍເຮັດເຮືອນໃໝ່ ເຮັດໄດ້ 2-3 ເດືອນ ຍັງບໍ່ທັນປູອັນນັ້ນສ່ຳນາ ມັນເຮັດລົງອີກ ຈັກຊິເອົາເງິນທາງໃດ ຜົວກໍເປັນທະຫານ ເງິນເດືອນອອກພຸ້ນແຫຼະ ວ່ານະ. ໂອ້ ສະແດງວ່າມາແຕ່ທາງເໜືອພຸ້ນເດ້ ມາແຕ່ແຂວງໄຊຍະ ແຂວງຜົ້ງສາລີ ແຖວພຸ້ນລະ ແຖວພຸ້ນບ້ານຈັດສັນຫຼາຍເດ້. ແມ່ໃຫຍ່ດອນບໍ່ໄດ້ໄປເດ້ມື້ນີ້ເນາະ ເພິ່ນຢູ່ວັດເດ້ ເພິ່ນເຮັດຂັນມາເບັງ. ແມ່ໃຫຍ່ດອນ ແມ່ໃຫຍ່ກິມກໍບໍ່ໄດ້ໄປເນາະ ເຝົ້າສົມບັດນະ ກໍເລີຍໃຫ້ເຝົ້າແລ້ວ. ແມ່ໃຫຍ່ດອນພຸ້ນແຫຼະ ບັດໄປໄກໆພຸ້ນແຫຼະ ຈະໄດ້ເອົາໄປນຳ ໄປໃກ້ໆນີ້ກໍໃຫ້ຢູ່ຊະ ເຮົາຍ່າງບໍ່ທັນເຂົາເຈົ້າ. ຍ່າງໄວກວ່າໝູ່ບໍ່? ໂອ້ ບັດຕອນຢູ່ວັດລະ ອະເລີກອະເລີ ອະເລີກອະເລີ ວ່າໄປຂ້າງນອກເນາະ ໂອ້ຍ ຫັນຈ່ອຍປານວ່າໄກ່ປ່າ. ໄປສະຫວັນນະເຂດເມື່ອກີ້ນີ້ ບໍ່ໄດ້ຟ້ອນນຳເຂົາບໍ່? ຮະ? ໂອ້ ນີ້ນະ ກໍເລີຍໄປສະຫວັນນະເຂດເມື່ອກີ້ນີ້ກໍ ໂອ້ ມ່ວນແມ່ອອກ ແຕ່ຫຼາຍຄົນກໍເສຍເງິນໄດ໋ລະ ເພິ່ນບອກວ່າ ເອົາ ຍອດຜ້າປ່າອາຈານເບິ່ງກ່ອນ ວ່າແທ້ຈິງຊິ ໂອ້ຍ ໃບ 10,000 ນະເນາະ ແມ່ນບໍ່? ພໍ່ອອກສັນເພັດ ໃບ 10 ກໍເອີ້ນວ່າຈັ່ງໃດ? ພະອາຈານບອກວ່າ ເອົ້າ ຜູ້ໃດເປັນຄົນໂສດ ເອົາໃບສຸດທ້າຍມາຕໍ່ຍອດນູ ແມ່ອອກໜຶ່ງກໍຍົກມືຂຶ້ນ ຂ້ານ້ອຍໂສດເດີ ວ່າຊັ້ນ. ເອົ້າ ຢາກຖວາຍເທົ່າໃດ ວ່າຊັ້ນ. ບັດນີ້ລາວວ່າ ຂໍ QR ເດ້ ລາວບອກ. ອ້າວ QR ມີຫຍັງ ໃບ 10,000 ກີບ ເຈົ້າເອົາມາ ເອົາມາ. ບັດນີ້ລາວກໍ ໂອ້ ຂໍໃຫ້ຂ້ານ້ອຍໄດ້ຜົວແດ່ເທາະ ຍົກໃສ່ເກົ້າເທົ້າໃສ່ຫົວ. ຢາກວ່າໄດ້ຜົວຊື່ໆ ຊິມາຍາກອັນເລີເນາະ. ກໍເລີຍຫຼາຍຄົນກໍຫຼາຍອັນພັນຢ່າງ ແຕ່ກໍພິເສດໄດ໋ແມ່ອອກ. ໂອ້ ເມື່ອຄືນນີ້ມີໂຍມເຂົາເຈົ້າເອົາຂອງດີມາຖວາຍ. ເມື່ອຄືນນີ້ນະ ເຂົາເຈົ້າເອົາຂອງດີມາຖວາຍ ໜ້າຈະເປັນເພັດຫຼືພອຍນີ້ແຫຼະ. ຢ່າຟ້າວລົມກັນຫຼາຍ ເຈົ້າວ່າແມ່ໃຫຍ່ດອນ. ຢ່າຟ້າວລົມກັນຫຼາຍ ຂ້ອຍບອກ ຢ່ານັ່ງໃກ້ກັນຫຼາຍສອງຄົນ. ເມື່ອຄືນນີ້ເຂົາເຈົ້າມາຖວາຍ ບໍ່ເພັດກັບພອຍນີ້ແຫຼະ. ເຂົາເຈົ້າໄປຂຸດຄຳແມ່ອອກ ເຂົາເຈົ້າໄປຂຸດຄຳ ຂຸດລົງປະມານ 100 ເມັດ ດິ່ງລົງໄປປະມານ 100 ເມັດ ໄປເຈີເມັດ ຈະມີຫົກເມັດ ເມັດສີຟ້າ ສີຂຽວ ສີແສດ ສີຂາວ ສີແດງ ສີຊົມພູ ສີນ້ຳຕານອ່ອນ. ບາດນີ້ຫຼັງຈາກທີ່ເຂົາເອົາໄປປຶບ ກໍມີພະຍາງູແຫຼະເນາະ ເຈົ້າຊັບເຂົານະ ກໍມາປ າກົດກາຍໃຫ້ເຂົາເຫັນເປັນເລື່ອຍ ເປັນງູເຫົ່າໃຫຍ່ໆ. ບາດນີ້ເຂົາກໍເລີຍບໍ່ສະບາຍຈິດບໍ່ສະບາຍໃຈ ເອົາມາໃຫ້ພະອາຈານ ເອົາມາວາງນຳພະອາຈານ ພະອາຈານກໍອະທິຖານ ໂອ້ ເມື່ອຄືນນີ້ຝັນ ເມື່ອຄືນນີ້ຝັນວ່າເຫັນນົກ ວ່າຊັ້ນ ນົກແບບຄ້າຍໆນົກຍຸງ ຄ້າຍໆນົກຍຸງ. ພະອາຈານເລີຍ ໂອ້ ນົກຫຍັງຄືມາງາມແທ້ບາດນີ້. ບາດນີ້ພະອາຈານຝັນ ນົກຫຍັງຄືມາງາມແທ້ ງາມແທ້ງາມວ່າ. ບາດນີ້ຜູ້ໃດກໍຜູ້ຢາກໄດ້ ຜູ້ໃດກໍຜູ້ຢາກໄດ້ ກໍເລີຍເອົາປືນນັ້ນໄປໄລ່ຍິງ. ບາດນີ້ພະອາຈານກໍມີປືນແກັບບອກໜຶ່ງ ກໍເລີຍຄິດໃນໃຈ ຫ້ວຍ ຖ້າເອົາປືນແກັບຍິງ ມັນຊິບໍ່ຜິດສິນເຮົາຫວາ. ບາດນີ້ກໍເລີຍ ເອົາວະ ຜູ້ໃດກໍຜູ້ຢາກໄດ້ ຢ້ານເຮົາ ເຮົາກໍຢ້ານບໍ່ໄດ້ ເຂົາກໍຢ້ານບໍ່ໄດ້ ກໍເລີຍເອົາປືນນີ້ໄປແຍ່ມັນ ໃຫ້ລົງມານະ. ບາດນີ້ກໍເລີຍເວົ້າດ້ວຍດີໄດ໋ ບາດນີ້ ລົງມາໄດ້ ວ່າຊັ້ນ. ມັນກໍເຮັດເປັນແສງສີຊິວ ສີແສດ ສີຂຽວ ສີດຳ ສີແດງ ງຽບຫຍັບ ງຽບຫຍັບ. ມັນມີລູກນ້ອງຫຼາຍໄດ໋ ມີບໍລິວານຫຼາຍ ວ່າຊັ້ນ. ພະອາຈານ ບາດນີ້ມັນລົງມາຮອດໃກ້ໆ ບາດນີ້ ມັນກໍເລີຍສັ່ງລູກນ້ອງມັນຈັບພະອາຈານ. ມັນກໍຈັບເບິ່ງນຳ ມັນນັ້ນເປັນຫົວໜ້າ ວ່າຊັ້ນ. ສັກລິງສັກລາຍເຕັມຕົວ. ຄູບານ້ອຍສັກຫຼາຍປານນີ້ກໍຍັງບໍ່ແພ້ມັນດອກ. ສັກລິງສັກລາຍເຕັມຕົວ. ບາດນີ້ມັນກໍຖາມ ເປັນຫຍັງເຈົ້າຈຶ່ງເຮັດຈັ່ງຊີ້ ວ່າຊັ້ນ. ຫ້ວຍ ຂ້ອຍກໍຢາກເອົາເຈົ້າມາຢູ່ສ້າງວັດສ້າງວານຳນີ້ແຫຼະ ເຈົ້າເບິ່ງແມ້ ຜູ້ນັ້ນກໍເດືອດຮ້ອນ ຜູ້ນີ້ກໍເດືອດຮ້ອນ ຜູ້ນັ້ນກໍເດືອດຮ້ອນ ຜູ້ນີ້ກໍເດືອດຮ້ອນ ມາຂໍຄວາມຊ່ວຍຫຼົງຊ່ວຍເຫຼືອ. ເຈົ້າບໍ່ຢາກມາຊ່ວຍເຫຼືອນຳຂ້ອຍບໍ່? ບໍ່ຢາກໄດ້ບຸນນຳຂ້ອຍບໍ່? ບາດນີ້ມັນກໍວ່າ ໂອ້ ເຈົ້າຕົວະຂ້ອຍດອກ ຢູ່ໃສລະ? ແປັບໜຶ່ງ ຜູ້ນັ້ນກໍມາ ຜູ້ນີ້ກໍມາ ອຸ້ມລູກອຸ້ມຫຼານມາ. ລ່າສຸດ ບາດນີ້ຢ້ານບໍ່ເຊື່ອ ບາດພະອາຈານກໍເລີຍເອົາຄລິບວິດີໂອຂອງເດັກນ້ອຍໄຫ້ອອງແງ ອອງແງ ອອງແງນະ ຂອງພໍ່ອອກສອນເພັດ ບໍ່ແມ່ນລ້ານວິວແລ້ວວ່າຕອນນີ້ນະ. ອຸ້ມເດັກນ້ອຍຊື່ໆ ຕົບກົ້ນສອງບາດແປະໆໜຶ່ງ ຍອດທະລຸລ້ານວິວ ໂອ້ ດັງເລີຍ ຊ່ອງຂອງພໍ່ອອກສອນເພັດ. ບາດນີ້ພະອາຈານກໍເລີຍເບິ່ງແມ້ ເບິ່ງດູຄົນເດືອດຮ້ອນເດືອດຮ້ອນ ບາງຄົນຊິເປັນຈັ່ງຊັ້ນຈັ່ງຊີ້ ເຈົ້າບໍ່ຢາກຊ່ວຍຂ້ອຍບໍ່? ມັນເລີຍປ່ອຍ ບາດນີ້ ໂອ້ ເປັນຈັ່ງຊີ້ນໍ ສົມພໍ ມັນວ່າ ເອົາ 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 ຂ້ອຍຊິມາຢູ່ຊ່ວຍ ວ່າຊັ້ນ. ກໍເລີຍພະອາຈານບອກວ່າ ຕິ ອັນນີ້ຊິມາຊ່ວຍເຮົາສ້າງບາລະມີເນາະ ເພັດພະຍານາກ ເພັດພອຍໃດ໋ ມີຄ່າ ເຂົາ ຄົນຈີນມາໃຫ້ລາຄາຫຼາຍສິບລ້ານລະ ແຕ່ເຂົາບໍ່ຂາຍ ເຂົາບໍ່ຂາຍ ເຂົາບອກວ່າຖ້າຂາຍນີ້ຊິມີອັນເປັນໄປ. ຫ້ວຍ ລະຫວ່າງເງິນກັບຕາຍນີ້ເອົາຫຍັງໃຫ້ຈົວນ້ອຍ? ຮະ ລະຫວ່າງໄດ້ເງິນແລ້ວ ຊີວິດບໍ່ຢູ່ນີ້ເອົາຫຍັງ? ເອົາຊີວິດຢູ່ດີກວ່າໄດ໋ເນາະ ຍັງໄດ້ໃຊ້ຊີວິດຢູ່ກັບຄອບກັບຄົວ. ກໍເລີຍໄດ້ຖວາຍໃຫ້ພະອາຈານ. ບາດນີ້ພະອາຈານກໍເລີຍວ່າ ໂອ້ ເບິ່ງຊິເອົານ້ຳເຜິ້ງຢອດໃສ່ໜ້ອຍໜຶ່ງ. ພໍຢອດນ້ຳເຜິ້ງລົງປຶບ ຫາຍປັບ. ຢອດລົງ ຢອດລົງສາມຝາກໍໝົດສາມຝາ ຢອດລົງຈອກໜຶ່ງກໍໝົດຈອກໜຶ່ງ. ຫ້ວຍ ຄິດໃນໃຈ ມັນໄປໃສໝົດ? ໂອ້ ນ້ຳເຜິ້ງເຮົາໄປໃສໝົດ? ກໍເລີຍອັດສະຈັນ ຫຼືວ່າມັນດົນ ມັນໄດ້ກິນນ້ຳເຜິ້ງບໍ່ວະ? ມື້ແລງນີ້ກໍຊິໃຫ້ໃສ່ນ້ຳເຜິ້ງເອງ. ຄວາມເຊື່ອຂອງຄູບາອາຈານ ຄືເຖົ້າໜຶ່ງອັນຖວາຍເຫຼັກໄຫຼວ່າຊັ້ນ. ໄອ້ຈົວໄດ້ເຫັນນຳອາຈານມັນຈັກເມັດຮະ? ເຈັດໄດ້ເນາະ. ຖວາຍເຫຼັກໄຫຼ ເຫຼັກໄຫຼຂອງເພິ່ນນີ້ວ່າຍິງຟັນບໍ່ແທງບໍ່ເຂົ້າແມ່ອອກ ປືນຍິງກໍບໍ່ເຂົ້າ ໄມ້ກິດໄຟນີ້ເອົາໃສ່ນີ້ ໂອ້ຍ ໄມ້ຄືຍາວໆ. ພະອາຈານກໍເລີຍ ໂອ້ ເກັ່ງປານນັ້ນພຸ້ນຕິ. ເພິ່ນວ່າຈະເອົາໃຫ້ພະອາຈານບໍ ຢ້ານຕາຍໄປແລ້ວເຜົາບໍ່ໄໝ້ວ່າຊັ້ນ. ພະອາຈານກໍເລີຍປະຕິເສດບໍ່ໄດ້ ໃຫ້ອີ່ຫຼີຕິ? ໃຫ້ວ່າ ຜູ້ອື່ນຂ້ອຍກໍບໍ່ໃຫ້ໄດ໋ ໃຫ້ອາຈານ. ເຈົ້າຮູ້ຈັກຂ້ອຍຈັ່ງໃດ? ບໍ່ຮູ້ ເຫັນແລ້ວຢາກໃຫ້ຊື່ໆ. ພະອົງສົງອົງເຂົາເຈົ້ານີ້ກໍຫຼາຍອາດຫຼາຍອົງວ່າຊັ້ນ ບໍ່ຢາກເອົາໃຫ້ ແຕ່ຢາກໃຫ້ພະອາຈານ. ພະອາຈານກໍເລີຍວ່າ ໂອ້ ອັດສະຈັນເນາະພໍ່ຕູ້. ຖາມວ່າລະອາຍຸເທົ່າໃດແລ້ວ? ອາຍຸຂ້ານ້ອຍນີ້ 80 ແລ້ວ 85 ຫຼື 80 ເຮີ້ຍ 85 ເນາະ ເພີ່ມໃຫ້ລາວໄດ້ອີກ 5 ປີ. ພໍຫຼັງຈາກທີ່ລາວຍົກຂັນຫ້າໃຫ້ພະອາຈານ ພະອາຈານກໍຫຼຽວຊ້າຍຫຼຽວຂວາ ໂອ້ຍ ຢ້ານລາວປ່ຽນໃຈ ຈັບຍັດເຂົ້າກະເປົາຂຶ້ນລົດແພດ ຢ້ານລາວປ່ຽນໃຈ. ລາວກໍຢ້ຳວ່າ ອາຈານເອົາເມືອລະໃຫ້ຮັກສາໄວ້ດີໆເດີ ຢ່າເອົາໄປໃຫ້ຜູ້ໃດໄດ໋. ໂອ້ ແຕ່ກ່ອນນີ້ບໍ່ມີເຄື່ອງລາງຂອງຂັງ ບັດນີ້ມີລະໄດ໋. ສາທຸ ຜູ້ໃດກໍຢ່າມາລັກຂອງຂ້ອຍເດີ. ບໍ່ແມ່ນເວົ້າໄປແລ້ວ ໂອ້ ເຫັນອາຈານມີເຫຼັກໄຫຼ ບາງຄົນໄປລັກເອົາຊະແລ້ວລະ. ພໍ່ເຖົ້ານັ້ນລະ ລາວຕາມນະ ລາວເວົ້າວ່າຕອນເອົາໄປໃຫ້ລູກໃຫ້ຫຼານ ຕອນໄປສົງຄາມນະ ປືນລະເບີດແຕກໃສ່ນີ້ດັງປຶ້ມ ປຶ້ມ ປຶ້ມ ລົ້ມລົງຖືກປືນນະ ດັງເສັດຮຽບຮ້ອຍ ຍ່າງຂຶ້ນໄປຍິງເຂົາເສີຍ. ນີ້ ພະອາຈານກໍເລີຍບອກ ໂອ້ ເກັ່ງປານນັ້ນພຸ້ນຕິປະຕູ. ເອີ ບໍ່ເຊື່ອໄປລອງເບິ່ງແໝ. ພະອາຈານກໍເລີຍ ໂອ້ ຢ່າໄປເວົ້າຫຼາຍແນວເລີຍເຖາະ ໃຜຊິກ້າລອງເນາະເຮີ້ຍ. ວັດແຫ່ງກຳລັງສ້າງພຸ້ນນີ້ ມັນພາດມາແລ້ວເປັນຈັ່ງໃດ? ພະຫຼິ້ນກັບພະເຖີເຈົ້າເອີຍ ຫງອຍ ຢູ່ບໍ່ຢູ່ ລາວວ່າບໍ່ເຊື່ອເອົາໄປລອງເບິ່ງແມ້. ພະອາຈານກໍເລີຍບໍ່ເອົາໄດ໋ພໍ່ຕູ້ເອີຍ ໄອ້ຈົວນ້ອຍຂ້ອຍຢູ່ວັດຫຼາຍປານນີ້ ວ່າມັນພາດມາເປັນຈັ່ງໃດເຮີ້ຍ? ຖ້າມັນເຊື່ອມາຍິງຕົ້ມບາດໜຶ່ງ ລົ້ມປຸບບາດໜຶ່ງ ບໍ່ໄດ້ລຸກຂຶ້ນຄືຕອນສະໄໝສົງຄາມໄດ໋ໝູເອີຍ. ລາວກໍເລີຍຖວາຍໃຫ້ພະອາຈານ ຍົກໃສ່ເກົ້າເທົ້າໃສ່ຫົວຂັນຫ້າ ເອົາມາ ພະອາຈານກໍຢ້ານມັນຫາຍ ພະອາຈານກໍອັດໃສ່ລູກແກ້ວລຽບຮ້ອຍ. ຕື່ນມາຍັງເຫັນຢູ່ຄືເກົ່າ ໂອ້ ມັນບໍ່ກັບແລ້ວ. ລາວເວົ້າວ່າຖ້າຜູ້ໃດຮັກສາສິນບໍ່ໄດ້ ແມ່ນມັນກັບໄປຫາລາວ. ບັດນີ້ລາວເວົ້າວ່າ ຕັ້ງແຕ່ເອົາອັນນີ້ມານີ້ ເປັນຈັ່ງໃດ? ລາວເວົ້າວ່າ ພະອາຈານກໍເລີຍຖາມວ່າ ເປັນຈັ່ງໃດເອົາອັນນີ້ ຕັ້ງແຕ່ໄດ້ອັນນີ້ມາ? ບູ້ ຕັ້ງແຕ່ໄດ້ອັນນີ້ມານີ້ ຂ້ານ້ອຍໄດ້ເມຍສາມ. ໂອ້ ສະແດງວ່າລາວກໍມີສະເໜ່ສົມຄວນ ເມຍສາມ ຜູ້ໃດບໍ່ອອກສອນເພັດເອີຍ. ໄດ້ເມຍສາມພຸ້ນນະ. ບັດນີ້ພະອາຈານກໍເລີຍຖາມວ່າ ໂອ້ ເຈົ້າກໍສະເໜ່ແຮງຄືກັນເນາະ. ໂອ້ ຕອນຍັງໜຸ່ມຍັງນ້ອຍ ລາວເວົ້ານີ້ ໄປໃສນີ້ຜູ້ສາວຕາມກົ້ນເປັນແຖວ. ປະໂທ ບໍ່ທຳມະດາ. ພະອາຈານກໍເລີຍ ເອົ້າ ບໍ່ເອົານະ ຜູ້ສາວບໍ່ເອົານະ ນີ້ ຢາກໃຫ້ຄົນມານັ່ງສະມາທິພາວະນາພໍນະ. ເລື່ອງປັດຈຸປັດໄຈຄ່ອຍວ່າກັນທີຫຼັງ, ເລື່ອງການຢູ່ການກິນຄ່ອຍວ່າກັນທີຫຼັງ. ຂໍໃຫ້ອອກຕົນຍາດໂຍມມານັ່ງສະມາທິ ສວດມົນພາວະນາ ຖືວ່າເປັນບຸນເຮົາແລ້ວແມ່ນບໍ່? ແນວຄືມື້ນີ້ແຫຼະ ຄະນະສາຍບຸນມາຈາກຫຼວງອີ່ຫຍັງລະ ອຸດົມໄຊເນາະ. ບອກວ່າຮູ້ຈັກຈັ່ງໃດ ຂະນ້ອຍ. ເອົ້າ ເຮີ້ຍ ໄຟໝົດແລ້ວເດ້ເຮີ້ຍ ຕູ້ໝູນເຮີ້ຍ. ໂລ ໂລ ໄຟຕູ້ມັນເຂົ້າບໍ່ພໍ. ບອກວ່າຂະນ້ອຍເຫັນໃນເຟສບຸກອາຈານເລີຍຕາມມາ. ເຫັນໃນເຟສບຸກກໍເລີຍຕາມມາ ຢາກມາສວດມົນນຳພະອາຈານ. ຖາມວ່າ ເອົາ ຢູ່ບ້ານບໍ່ມີວັດເນາະ? ມີ. ຂະນ້ອຍບໍ່ຢາກສວດ ຢາກສວດຄາຖາເງິນລ້ານ ຢາກລວຍວ່າຊັ້ນ. ວັນນີ້ຊິໄດ້ລວຍສົມໃຈ. ໄປ ຕຽມຕົວສວດເດີ. ເຮີ້ຍ ຢ່າເອົາສຽງອັນນັ້ນຂຶ້ນແມ້ ເອໂຄເຮີ້ຍ. ຮະ? ຮັລໂຫຼ ໂຫຼ. ເອົາ ຕຽມສວດມົນມື້ນີ້. ມື້ນີ້ສວດທຳມະຈັກເນາະ ມື້ນີ້ເນາະ ໄອ້ຈົວເນາະ. ໄຫວບໍ່? ອອກຕົນຍາດໂຍມເດີ ໂຍມພໍ່ ໂຍມແມ່ ໂຍມພີ່ ຜູ້ໃດຢາກຮ່ວມເປັນເຈົ້າພາບ ຊື້ກະເບື້ອງຊ່ວຍພະອາຈານເນາະ ກໍສາມາດເປັນເຈົ້າພາບໄດ້ນຳກັນ ຜູ້ 10 ຜູ້ 5 ຫຼືວ່າຄະນະສາຍບຸນສາຍຍາຕິທຳຢູ່ຝັ່ງໄທ ຢາກຮ່ວມເປັນເຈົ້າພາບເຈົ້າສັດທາ ຊື້ກະເບື້ອງຊ່ວຍເຫຼືອໄພ ຜູ້ປະສົບໄພກໍດີ ຫຼືວ່າຊື້ກະເບື້ອງ ເປັນເຈົ້າພາບຊື້ກະເບື້ອງມຸງສາລາຊ່ວຍພະອາຈານກໍດີ. ໂອ້ຍ ຄິດມາແລ້ວກໍຫຼາຍອັນພັນຢ່າງ ພໍ່ອອກແມ່ອອກເອີຍ ສັງຄົມກໍຢາກຊ່ວຍ ວັດກໍຢາກສ້າງ ແຕ່ກໍຄ່ອຍເຮັດຄ່ອຍເປັນຄ່ອຍໄປເນາະ. ຫຼາຍຄົນກໍຊ່ວຍ ແມ່ນ ມີເທົ່າໃດກໍສ້າງເທົ່ານັ້ນ. ຈະບອກວ່າອະທິຖານໃຫ້ແມ່ແອຖືກໂຊກຖືກລາບ ຈ່ອຍມັງ. ໂອ້ຍ ຟ້າເອີຍ ຢ່າບອກ ມື້ອື່ນນີ້ກໍຂໍລັດຄິວໃຫ້ອອກຕົນຍາດໂຍມ ຊິໄດ້ ຊື້ເຂົ້າສານອາຫານແຫ້ງໄປແຈກໃຫ້ຍາດໂຍມນີ້ ອະທິຖານຈົນຄໍແຫບຄໍແຫ້ງ ກໍຍັງຈ່ອຍມັງຈ່ອຍມັງ ມັນປານໃດນໍ ຊິຮອດຄິວນີ້. ເອົາ ຕຽມຫັນໜ້າສວດມົນສວດທຳມະຈັກເດີ ຂ້າພະນ້ອຍເອົາໜັງສືມານະ. ອາຈານເຈເລີຍລະ ໄປທາງໃດລະ? ເມື່ອກີ້ນີ້ເຫັນມາຢູ່ເດ້ລະ. ຫ້ວຍ ຫ້ວຍ ຢ່າຟ້າວມາໄດ້ ຝົນເອີຍ ອີດູຕົນເຂົາເຈົ້າໄດ້ລະ. ເອົາ ເຈົ້າພາບເຈົ້າສັດທາເດີ ນາງວຽງ ລິຕ້າ ແລ້ວກະ ສີອຳພອນເດີ ຂຶ້ນມາໃຕ້ທັງສອງເລີຍ ຫາທຽນໄວ້ທັງສອງເຫຼັ້ມນັ້ນລະ. ນີ້ໆ ເອົາທຽນທັງສອງເຫຼັ້ມ. ໄຟມາມັບຕົວໃດ ເຂົ້າຢູ່ ພໍບໍ່ປິດກັນ. Samantā cakkavāḷesu atrāgacchantu devatā, saddhammaṃ munirājassa suṇantu saggamokkhadaṃ. Sagge kāme ca rūpe girisikharataṭe cantalikkhe vimāne, dīpe raṭṭhe ca gāme taruvanagahane gehavatthumhi khette, bhummā cāyantu devā jalathalavisame yakkhagandhabbanāgā, tiṭṭhantā santike yaṃ munivaravacanaṃ sādhavo me suṇantu. Dhammassavanakālo ayambhadantā. Dhammassavanakālo ayambhadantā. Dhammassavanakālo ayambhadantā. ຂ້າພະເຈົ້າຂໍໂອກາດລາທະນາຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ຄຸນຄູບາອາຈານ, ຄຸນງາມຄວາມດີ, ຄຸນສິນ, ຄຸນທຳ, ພະຍາອິນ, ພະຍາພົມ, ພະຍາຍົມມະລາດ, ທ້າວຈະຕຸໂລກະບານທັງສີ່, ເຈົ້າທີ່ເຈົ້າທາງ, ເຈົ້າຮັກຮັກສາ, ເທບໄທເທວາ, ພໍ່ປູ່ແມ່ຍ່າ, ປູ່ອົງດຳ, ແມ່ຍ່າມະນີຈັນ, ສິ່ງສັກສິດທັງຫຼາຍ ບັນດົນບັນດານ ມາເປີດໂຊກ ເປີດລາບ ເປີດວາສະໜາ ເປີດບາລະມີ ເປີດດວງຊະຕາເສດຖີ ເປີດດວງການເງິນການງານ ໃຫ້ອອກຕົນຍາດໂຍມທັງຫຼາຍມີຄວາມສຸກ ມີຄວາມຈະເລີນ ສຸກກາຍສະບາຍໃຈ ມີໂຊກມີລາບ ມີສຸຂະພາບແຂງແຮງ ຫາຍເຈັບຫາຍຈົນ ຫາຍປ່ວຍຫາຍໄຂ້ ຢູ່ດີມີແຮງ ຂໍໃຫ້ຢູ່ຊຸ່ມກິນເຢັນ ໃຫ້ເງິນໄຫຼນອງ ໃຫ້ທອງໄຫຼມາ ໃຫ້ໂຊກດີເປັນເສດຖີ ລ່ຳລວຍ ລ່ຳລວຍດ້ວຍເທີ້ນ. Iminā sakkārena taṃ buddhaṃ abhipūjayāma. Arahaṃ sammāsambuddho bhagavā, buddhaṃ bhagavantaṃ abhivādemi. Iminā sakkārena taṃ dhammaṃ abhipūjayāma. Svākkhāto bhagavatā dhammo, dhammaṃ namassāmi. Iminā sakkārena taṃ saṅghaṃ abhipūjayāma. Supaṭipanno bhagavato sāvakasaṅgho, saṅghaṃ namāmi. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato gacchāmi. Saṅghaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Pāṇātipātā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Evaṃ me sutaṃ. Ekaṃ samayaṃ bhagavā bārāṇasiyaṃ viharati isipatane migadāye. Tatra kho bhagavā pañcavaggiye bhikkhū āmantesi: Dveme bhikkhave antā pabbajitena na sevitabbā. Yo cāyaṃ attakilamathānuyogo anariyo anatthasañhito. Ete te bhikkhave ubho ante anupagamma majjhimā paṭipadā tathāgatena abhisambuddhā cakkhukaraṇī ñāṇ upasamāya abhiññāya sambodhāya nibbānāya saṃvattati. Katamā ca sā bhikkhave ມັດຊິມາປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີຍາ ລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບພານາຍະ ສັງວັດຕະຕິ ອະຍະເມວະ ອະລິໂຍ ອັດທັງກິໂກ ມັກໂກ ເສຍຍະຕິທັງ ສຳ ທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ ອະຍັງໂຂ ສາ ພິກ ມັດຊິມາປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບພານາຍະ ສັງວັດຕະຕິ ອິດັງໂຂ ປະນະ ພິກຂະເວ ທຸກຂັງ ອະລິຍະສັດຈັງ ຊາຕິປິທຸກຂາ ຊະຣາປິທຸກຂາ ມະລະນຳປິທຸກຂັງ ໂສກະປະລິເທວະທຸກຂະໂທມະນັສສຸປາຍາສາປິທຸກຂາ ອັບປິເຍຫິ ສຳປະໂຍໂຄ ທຸກໂຂ ປິເຍຫິ ວິປະໂຍໂຄ ທຸກໂຂ ຍັມປິດສັງ ນະລະພະຕິ ຕັມປິທຸກຂັງ ສັງກິດເຕນະ ປັດຈຸປາທານະຂັນທາ ທຸກຂາ ອິດັງໂຂ ປະນະ ພິກຂະເວ ທຸກຂະສະມຸທະໂຍ ອະລິຍະສັດຈັງ ຍາຍັງ ຕັນຫາ ໂພໂນ ນັນທິຣາສະສະຫະກະຕາ ຕະຕະຣາພິນັນທິນີ ເສຍຍະຕິຕັງ ກາມະຕັນຫາ ພະວະຕັນຫາ ວິພະວະຕັນຫາ ອິດັງໂຂ ປະນະ ພິກຂະເວ ທຸກຂະນິໂຣໂທ ອະລິຍະສັດຈັງ ໂຍ ຕັດສາເຍວະ ຕັນຫາຍະ ອະເສສະວິຣາຄະນິໂຣໂທ ຈາໂຄ ປະຕິນິສາໂຄ ມຸດຕິ ອະນະລະໂຍ ອິດັງໂຂ ປະນະ ພິກຂະເວ ທຸກຂະນິໂຣທະຄາມິນີ ປະຕິປະທາ ອະລິຍະສັດຈັງ ອະຍະເມວະ ອະລິໂຍ ອັດທັງກິໂກ ມັກໂກ ເສຍຍະຕິຕັງ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ ອິດັງ ທຸກຂັງ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະໂນ ເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂັງ ອະລິຍະສັດຈັງ ປະລິນຍາຍັນຕິ ເມ ພິກຂະເວ ປຸບເພ ອະນະໂນສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂັງ ອະລິຍະສັດຈັງ ປະລິນຍາຈັນຕິ ເມ ພິກຂະເວ ປຸບເພ ອະນະໂນສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ອາໂລໂກ ອຸທະປາທິ ອິດັງ ທຸກຂະສະມຸທະໂຍ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະໂນ ສຸ ທຳເມສຸ ຈັກຂຸງ ອຸທະປາທິ ຍານະັງ ອຸທະປາທິປັນຍາ ອຸທະປາທິວິດຊາ ອຸທະປາທິອາໂລໂກ ອຸທະປາທິຕັງ ໂຂ ປະນິທັງ ທຸກຂະສະມຸທະໂຍ ອະລິຍະສັດຈັງ ປະຫາຕະພັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິຍານະັງ ອຸທະປາ ອຸທະປາທິວິດຊາ ອຸທະປາທິອາໂລໂກ ອຸທະປາທິຕັງ ໂຂ ປະນິທັງ ທຸກຂະສະມຸທະໂຍ ອະລິຍະ ຈັງ ປະຫີນັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິຍານະັງ ອຸທະປາທິປັນຍາ ຊາ ອຸທະປາທິອາໂລໂກ ອຸທະປາທິ ອິທັງ ທຸກຂະນິໂລໂທ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ສຸເຕສຸ ທຳເມສຸ ຈັກຂຸງ ອຸທະປາທິຍານະັງ ອຸທະປາທິປັນຍາ ອຸທະປາທິວິດຊາ ອຸທະປາທິອາໂລໂກ ອຸທະປາທິຕັງ ໂຂ ປະນິທັງ ທຸກຂະນິໂລໂທ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳ ຂຸງ ອຸທະປາທິຍານະັງ ອຸທະປາທິປັນຍາ ອຸທະປາທິວິດຊາ ອຸທະປາທິອາໂລໂກ ອຸທະປາທິຕັງ ໂຂ ປະນິທັງ ທຸກຂະນິໂລໂທ ອະລິຍະສັດຈັນສະສິກາຕັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕ ຈັກຂຸງ ອຸທະປາທິຍານະັງ ອຸທະປາທິປັນຍາ ອຸທະປາທິວິດຊາ ອຸທະປາທິອາໂລໂກ ອຸທະປາທິ ອິທັງ ທຸກຂະນິໂລທະຄາມິນີ ປະຕິປະທາ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳ ສຸ ຈັກຂຸງ ອຸທະປາທິຍານະັງ ອຸທະປາທິປັນຍາ ອຸທະປາທິວິດຊາ ອຸທະປາທິອາໂລໂກ ອຸທະປາທິຕັງ ໂຂ ປະນິທັງ ທຸກຂະນິໂລທະຄາມິນີ ປະຕິປະທາ ອະລິຍະສັດຈັງ ພາເວຕະພັນຕິ ເມ ພິກຂະເວ ປຸບເພ ອະນະນຸດ ເມສຸ ຈັກຂຸງ ອຸທະປາທິຍານະັງ ອຸທະປາທິປັນຍາ ອຸທະປາທິວິດຊາ ອຸທະປາທິອາໂລໂກ ອຸທະປາທິຕັງ ໂຂ ປະນິທັງ ທຸກຂະນິໂລທະຄາມິນີ ປະຕິປະທາ ອະລິຍະສັດຈັນ ທັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິຍານະັງ ອຸທະປາ ອຸທະປາທິວິດຊາ ອຸທະປາທິອາໂລໂກ ອຸທະປາທິ ຍາວະກີວັນຈະ ເມ ພິກຂະເວ ອິເມສຸ ຈະຕຸສສຸ ອະລິຍະສັດເຈສຸ ເອວັນຕິ ປະລິວັດຕັງ ທະວາ ລັງ ຍະຖາພູຕັງ ຍານະທັດສະນັງ ນະ ສຸວິສຸດທັງ ອະໂຫສິ ເນວະ ຕາວາຫັງ ພິກຂະເວ ສະເທວະເກ ໂລເກ ສະມາລະເກ ສະພຣາມະເກ ສະສະມະນະພາມະນິຍາ ປະຊາຍະ ສະເທວະມະນຸດສາຍະ ອະນຸດຕະຣັງ ສຳ ທິງ ອະພິສຳພຸດໂທ ປັດຈັນຍາສິງ ຍະໂຕ ຈະ ໂຂ ເມ ພິກຂະເວ ອິເມສຸ ຈະຕຸສສຸ ອະລິຍະສັດເຈສຸ ເອວັນຕິ ປະລິວັດຕັງ ທະວາທະສາກາ ຍະຖາພູຕັງ ຍານະທັດສະນັງ ສຸວິສຸດທັງ ອະໂຫສິ ອັດຖາຫັງ ພິກຂະເວ ສະເທວະເກ ໂລເກ ຣະເກ ສະບຣຳມະເກ ສະ ສະມະນະບາມະນິຍາ ປະຊາຍະ ສະເທວະມະນຸດສາຍະ ອະນຸດຕະຣະ ສຳມາສຳໂພທິງ ອະພິສຳພຸດໂທ ປັດຈັນຍາສິງ ຍານັນຈະປະນະເມ ທັດສະນັງ ອຸຣະປາຕິ ອະໂກ ປາເມ ວິມຸດຕິ ອະຍະມັນຕິມາ ຊາຕິນັນຕິທານິ ປຸນະພະໂວຕິ ອິທະມະໂວຈະ ພະຄະວາ ອັດຕະມະນາ ປັນຈະວັກຂີຍາ ພິກຂຸ ພະຄະວະໂຕ ພາສິຕັງ ອະພິນັນທຸງ ອິມັດສະມິງ ຈະປະນະເວຍະກະຣັດສະມິງ ປັນຍະມາເນ ອາຍະສະມະໂຕ ໂກນທັນຍາສະ ວິຣະສະ ວິຕະມະຣັງ ທຳມະຈັກຂຸງ ອຸຣະປາຕິ ຍັງກິນຈິ ສະມຸທະຍະທຳມັງ ສັບພັນຕັງ ນິໂຣທຕິ ປະວັດຕິ ເຕຈະ ພະຄະວະຕາ ທຳມະຈັກເກ ພູມມະເທວາ ສະນະມະນຸດສາເວສຸງ ເອຕັມ ພະຄະວະຕາ ພາຣານະສິຍັງ ອິສິປະຕະເນ ມິກະທາເຍ ອະນຸດຕະຣັງ ທຳມະຈັກກັງ ປະວັດຕິຕັງ ອະປະຕິວັດຕິຍັງ ສະມະເນນະວາ ບຣາມະເນນະວາ ເທເວນະວາ ມາເຣນະວາ ບຣາມຸນາວາ ເກນະຈິວາ ໂລກັດສະມິນຕິ ພູມມານັງ ເທວານັງ ສັດ ຈະຕຸມະຫາຣາຊິກາ ເທວາ ສັດທະມະນຸດສາເວສຸງ ຈະຕຸມະຫາຣາຊິການັງ ເທວານັງ ສັດທັງ ສຸຕະວາ ຕາວະຕິງສາ ເທວາ ສັດ ສາເວສຸງ ຕາວະຕິງສານັງ ເທວານັງ ສັດທັງ ສຸຕະວາ ຍາມາ ເທວາ ສັດທະມະນຸດສາເວສຸງ ຍາມານັງ ເທວານັງ ສັດທັງ ສຸຕະວາ ຕຸສິຕາ ເທວາ ສັດທະມະນຸດສາເວສຸງ ຕຸສິຕານັງ ເທວານັງ ສັດທັງ ສຸຕະວາ ປະຣະນິມມິຕະວະສະວັດຕີ ເທວາ ສັດທະມະນຸດສາເວສຸງ ເອຕັມ ພະຄະວະຕາ ພາຣານະສິຍັງ ອິສິປະຕະເນ ມິກະທາເຍ ອະນຸດຕະຣັງ ທຳມະຈັກກັງ ປະວັດຕິຕັງ ອະປະຕິວັດຕິຍັງ ສະມະເນນະວາ ບຣາມະເນນະວາ ເທເວນະວາ ບຣາມຸນາວາ ເກນະວະ ໂລກັດສະມິນຕິ ອິຕິຫະເຕຣະກະເນນະ ເຕນະມຸເຕນະ ຍາວະ ບຣາມະໂລກາ ສັດໂທ ອະໂພຄັສສິ ອະນັນຈະຕະສະສະສີ ໂລກະທາຕຸ ສັງກຳປິ ສຳປະກາຕິ ສຳປະເວທິ ອະປະມາໂນ ຈະ ໂອຣາໂຣ ໂອພາໂສ ໂລເກ ປາຕຸຣະໂຫສິ ອະຕິກະເມວະ ເທວາ ອະຖະໂຂ ພະຄະວາ ອຸທານັງ ອຸທາເນສິ ອັນຍາສິ ວັດຕະໂພ ໂກນທັນໂຍ ອັນຍາສິ ວັດຕະໂພ ໂກນທັນໂຍຕິ ອິຕິ ອິທັງ ອາຍັດສະມະໂຕ ໂກນທັນຍາສະ ອັນຍາ ໂກນທັນໂຍ ຕະເວວານັງ ອະໂຫສິຕິ ສຳປະຈິດສາມິນາ ສັງສີໂມ ພົມມາຈະ ມະຫາເທວາ ສັບເພ ພົມມາຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ອະຕິພຸດທະມະອາຫຸ ນະໂມ ພະລາຍາ ວິລາຕະໂຍ ວິລະໂຄນາຍັງ ວິລະຫິງສາ ວິລາຕາສີ ວິລາ ວິລາອິດທິໂຍ ປຸຣະສະມານິ ມາມະ ປຸຣະສະສະວະໂຫ ສຳປະຕິສາມິ ເບັງເບັງ ປາປາ ສຳປະຈິດສາມິນາ ສັນສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫ ອະຕິ ພຸດທະ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍະ ວິລະຫິງສາ ວິລະທະສີ ວິລະທະສາ ວິລະອິລິໂຍ ພຸດທະສະມານິ ມາມະ ພຸດທະສະ ສະວະໂຫ ສຳປະຕິດສາມິ ເພັງເພັງ ພາພາ ຫາ ລືລື ສຳປະຈິດສາມິນາ ສັນ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫ ອະຕິ ພຸດທະ ມະຫາ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍະ ວິລະຫິງສາ ວິລະ ສາ ວິລະອິລິໂຍ ພຸດທະສະມານິ ມາມະ ພຸດທະສະ ສະວະໂຫ ສຳປະຕິດ ສາມິ ເພັງເພັງ ພາພາ ຫາຫາ ລືລື ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງ ຈົ່ງລວມລົງເປັນສະມາທິ ຈົ່ງລວມລົງ ພຸດໂທ ທຳໂມ ສັງໂຄ ພຸດໂທ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ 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 ລຳດັບຕໍ່ໄປ ໃຫ້ນັ່ງສະມາທິພາວະນາເດີ ບັດນີ້ ນັ່ງສະມາທິພາວະນາ ຫາຍໃຈເຂົ້າຍາວໆ ໂອ້ ຝົນຟ້າກະຊິຕົກອີກລະເນາະ ພໍ່ອອກແມ່ອອກເນາະ ລະດູຕົ້ນສົງສານ ອອກຕົນຍາດໂຍມຜູ້ທີ່ປະສົບໄພພິບັດ ພາຍຸຖະຫຼົ່ມ ຖ້າຝົນຕົກອີກນີ້ ໂອ້ ໝົດຄຳຊິບັນຍາຍແມ່ອອກເອີຍ ເພາະວ່າມື້ນີ້ກໍໄດ້ໄປເບິ່ງໄປເຫັນຕົວຈອກຕົວຈິງ ບາງຄົນນີ້ເຮືອນຊານບ້ານຊ່ອງ ຫຼັງຄົງຫຼັງຄາ ຫ້ອງນອກຫ້ອງນ້ຳ ອັນຢູ່ອັນກິນ ໄຟຟອກໄຟຟ້າບໍ່ມີບໍ່ມາ ເຫັນແລ້ວກະໜ້າສັງເວດໃຈ ໜ້າເຫັນອົກເຫັນໃຈ ແຕ່ເສຍດາຍປັດໄຈບໍ່ຫຼາຍ ຖ້າປັດຈຸປັດໄຈຫຼາຍກະຊິໄດ້ຊ່ວຍບັນທອກບັນເທົາ ຄະນະສາຍບຸນສາຍຍາດຕິທຳ ໄປບ້ານໃດເຮືອນໃດ ກໍວ່າ ໂອ້ຍ ອາຈານລິນ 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 ຊ່ອຍຂ້ານ້ອຍແດ່ ພໍແຕ່ວ່າຍ່າງລົງລົດ ແລ່ນມາໃສ່ ອາຈານລິນເອີຍ ຊ່ອຍຂ້ານ້ອຍແດ່ເຖາະ. ພະອາຈານກໍຊິບໍ່ຮູ້ເຮັດຈັ່ງໃດ ພໍ່ອອກແມ່ອອກ ໜ້າເຫັນອົກໜ້າເຫັນໃຈ ພະອາຈານກໍຊ່ອຍໄດ້ເທົ່າທີ່ຊ່ອຍ. ມື້ນີ້ລົງໄປຊ່ວຍຕອນເຊົ້າ ຕອນແລງ ໝົດເງິນໄປ 100 ກວ່າລ້ານ ຊ່ວຍບັນເທົາເຂົາເຈົ້າ ໝົດເງິນໄປ 100 ກວ່າລ້ານ ຊື້ນ້ຳ ແລ້ວກະເງິນສົດ ເພື່ອທີ່ຈະບັນເທົາທຸກ ສາຍບຸນສາຍຍາດຕິທຳ ໂຍມພໍ່ໂຍມແມ່ໂຍມພີ່ ຄະນະຍາດຕິທຳຍາດໂຍມ ບໍ່ໄດ້ຈຳໜິຈຳໜ່າຍ ບໍ່ໄດ້ລັງກົງລັງກຽດ ບໍ່ວ່າມີ ບໍ່ວ່າຈົນ ບໍ່ວ່າລວຍ ຊ່ວຍໝົດ. ມີຄອບຄົວໜຶ່ງເນາະ ໜ້າຈະເປັນຄົນມີເງິນ ພໍ່ອອກແມ່ອອກ ເຮັດໂຮງແຮມ ເຮັດບ້ານພັກ ເຮັດສາງລົດ ຂາຍລົດ ແຕ່ຜະເອີນເຈີພາຍຸຖະຫຼົ່ມ ໂຮງແຮມ ບ້ານພັກ ກະຖືກພາຍຸຟາດ ຫຼັງຄົງຫຼັງຄາ ບອມ ບອມ ພຽງໝົດ ລົດລາພາຫະນະຈອດລຽງໆ ຢູ່ນັ້ນ ມັນຟາດເປັນຮູຈົງປຸຈົງໂປ້ງ ເຮືອນຊານບ້ານຊ່ອງ ໄປຈົນໝົດ. ໂອ້ຍ ໄປເຫັນແລ້ວກໍໜ້າເອັນດູຕົນສົງສານ. ພໍເຫັນພະອາຈານກໍຮ້ອງໄຫ້ ອາຈານເອີຍ ຂ້ານ້ອຍຊິຟື້ນຕົວໄດ້ບໍ່ລະບັດນີ້? ອາຈານເອີຍ ຂ້ານ້ອຍຊິເຮັດຈັ່ງໃດຕໍ່ຊີວິດຂ້ານ້ອຍ? ໝົດແລ້ວວ່າຊັ້ນ. ລົດຈອກລ້ຽງໆຢູ່ນີ້ 20-30 ຄັນນີ້ ຈັກຊິແປງຈັ່ງໃດ ຈັກຊິເຮັດຈັ່ງໃດ. ໂຮງຮອກໂຮງແຮມທີ່ມັນທະລຸຜຸພອງນີ້ ຈັກຊິເຮັດຈັ່ງໃດ. ບ້ານບົງບ້ານພັກ ຫ້ອງຊອກຫ້ອງເຊົ່ານີ້ ເຮັດແນວໃດອາຈານເອີຍ? ພະອາຈານກໍໜ້າເຫັນອົກເຫັນໃຈຢູ່ ກໍເລີຍມີສອງປັດໄຈ ພໍ່ອອກເອີຍ ໃຫ້ພໍ່ອອກສູ້ຕໍ່ໄປ. ພະອາຈານກໍບໍ່ມີເງິນຫຼາຍ ແຕ່ເງິນນີ້ໃຫ້ເປັນເງິນຂວັນຖົງເດີ ຊອງນີ້ ອາຈານໃສ່ຊອງໃຫ້ລ້ານໜຶ່ງ. ໃສ່ຊອງໃຫ້ລ້ານໜຶ່ງປຶບ ລາວຮັບ ລາວນ້ຳຕາຕົກເລີຍ ບອກ ໂອ້ຍ ຂ້ານ້ອຍບໍ່ເຄີຍໄປເຮັດບຸນເຮັດກຸສົນ ບໍ່ເຄີຍໄປສ້າງບຸນຊ່ວຍພະອາຈານ ແຕ່ເວລາຂ້ານ້ອຍຕົກທຸກໄດ້ຍາກ ລຳບາກຈິດລຳບາກໃຈ ປະສົບໄພພິບັດຄັ້ງນີ້ ພະທີ່ຍື່ນມືເຂົ້າມາຊ່ອຍກໍຄືອາຈານ ພະທີ່ລົງມາຊ່ວຍໃຫ້ກຳລັງຈິດກຳລັງໃຈກໍຄືອາຈານ. ຂ້ານ້ອຍເຫັນແລ້ວປື້ມອົກປື້ມໃຈ ຫາກວ່າຂ້ານ້ອຍຜ່ານວິກິດ ວັດອາຈານຢູ່ບ່ອນໃດ ບ້ານໃດ ເມືອງໃດ ຂ້ານ້ອຍກໍຊິໄປກາບຮອດວັດຮອດວາ. ຊ່ວງນີ້ຂ້ານ້ອຍກໍຍັງຊ່ວງວິກິດໜັກ ຄິດວ່າສ້ອມລົດ ສ້ອມແປງລົດ ແປງໂຮງຮອກໂຮງແຮມ ໂຮງຮົກໂຮງພັກນີ້ ກໍໜ້າຈະໝົດຫຼາຍລ້ານບາດ. ຂ້ານ້ອຍຟື້ນຕອກຟື້ນຕົວກ່ອນ ຂ້ານ້ອຍຊິໄປຊ່ວຍອາຈານສ້າງວັດສ້າງວາ. ຂ້ານ້ອຍກະເຫັນແລ້ວກະພູມອົກພູມໃຈ ເຫັນແຕ່ໃນຄລິບ ເຫັນແຕ່ໃນວິດີໂອ ມື້ນີ້ເຫັນຕົວຈິງເປັນຈິງໆແລ້ວ ແລ້ວກະກົ້ມລົງກາບພ້ອມກັບນ້ຳຕາ. ນີ້ລະ ອອກຕົນຍາດໂຍມເອີຍ ພະອາຈານຍັງບອກວ່າ ຄົນເຮົານີ້ມີຂຶ້ນ ແລ້ວກະມີລົງ. ເວລາຂຶ້ນກະຢ່າຫຼົງ ເວລາລົງກະຢ່າທໍ້ ໃຫ້ສູ້ຕໍ່ ແລະກະອົດທົນ. ທຸກສິ່ງທຸກຢ່າງທີ່ມັນເຂົ້າມາໃນຊີວິດເຮົາ ບໍ່ວ່າຈະເລື່ອງດີ ບໍ່ວ່າຈະເລື່ອງຮ້າຍ ບໍ່ວ່າຈະເລື່ອງແຍ່ໆ ສຸດທ້າຍມັນກະຜ່ານໄປໂດຍດີ. ສຸດທ້າຍມັນກະບໍ່ມີຫຍັງທີ່ເປັນຕົວເປັນຕົນ. ສຸດທ້າຍມັນກະເຮົາຮັບມືໄດ້. ພະອາຈານຍັງສອນໄວ້ສະເໝີໆວ່າ ຢ່າໝິ່ນເງິນນ້ອຍ, ຢ່າຄອຍວາດສະໜາ, ຢ່າດູຖູກຄົນຈົນ. ຄົນເຮົານະ ພໍ່ອອກແມ່ອອກ ເມື່ອຜູ້ອື່ນໄດ້ເດືອດຮ້ອນ, ເມື່ອຜູ້ອື່ນໄດ້ລຳບາກ, ເມື່ອຜູ້ອື່ນຕົກທຸກໄດ້ຍາກແລ້ວ, ເຮົາເປັນຄົນມີນ້ຳຈິດນ້ຳໃຈ, ເປັນຄົນລາວຊາວພຸດ, ອັນໃດທີ່ມັນຊ່ວຍກັນໄດ້ ເຮົາກໍຊ່ວຍ, ຊ່ວຍເປັນແຮງຈິດເປັນແຮງໃຈ. ເຖິງແມ້ວ່າບໍ່ມີປັດຈຸປັດໄຈ, ເຖິງແມ້ວ່າບໍ່ມີແກ້ວແຫວນເງິນທອງ, ເຖິງແມ້ວ່າບໍ່ມີຊັບສົມບັດ, ເຫັນຜູ້ອື່ນລົງຊ່ວຍ, ເຫັນເຂົາໂພສລົງເຟສ ກໍກົດສາທຸ, ກົດໄລ ກົດແຊໃຫ້ເຂົາເຈົ້າ, ໃຫ້ເຂົາເຈົ້າມີກຳລັງຈິດກຳລັງໃຈລົງຊ່ວຍ. ເຫັນບໍ່? ຕອນແລງເຮົາໄປນະ, ອອກຕົນຍາດໂຍມ ບາງຄົນຊິໄປອອກໂຮງທານເຂົ້າປົງເຂົ້າປຽກ, ບາງຄົນຊິໄປອອກໂຮງທອກໂຮງທານເຝີ, ບາງຄົນໄປອອກໂຮງທອກໂຮງທານເຂົ້າກອກເຂົ້າກ່ອງ, ບາງຄົນກະເອົານ້ຳເອົາໃນ ເອົາມາມ່າປາກະປ໋ອງໄປແຈກລຽງແຖວກັນ. ນີ້ລະຄືຄົນລາວຊາວພຸດ ເປັນຄົນທີ່ມີນ້ຳໃຈ, ເປັນຄົນທີ່ບໍ່ຖິ້ມກັນ. ພະອາຈານກໍເລີຍວ່າ ມີອອກຕົນຍາດໂຍມຜູ້ມີຈິດສັດທາ ໄດ້ຖວາຍປັດຈຸປັດໄຈພະອາຈານ, ພະອາຈານກໍໄດ້ມາໃຊ້ຕອນນີ້ລະ, ເຫັນຜົນຕອນນີ້ລະ. ພະອາຈານຍັງບອກອອກຕົນຍາດໂຍມວ່າ ເກີດມາແລ້ວໃຫ້ໄດ້ສ້າງບາລະມີ, ວັດກະສ້າງ, ສັງຄົມກະຊ່ວຍ, ສ້າງວັດນະມັນສ້າງງ່າຍ ແຕ່ສ້າງໃຫ້ຄົນສັດທາເຮົາ ສັດທາໃນພະພຸດທະສາສະໜາ ສັດທາແລ້ວໃຫ້ນັບຖື ສັດທາແລ້ວໃຫ້ເຊື່ອ ສັດທາແລ້ວໃຫ້ປະຕິບັດຕາມນີ້ ມັນເຮັດໄດ້ຍາກ. ພະອາຈານເລີຍຢ້ຳເຕີມສະເໝີ ອອກຕົນຍາດໂຍມລູກສິດລູກຫາ ຄົນເຮົານີ້ນະ ໄດ້ດີແລ້ວຢ່າລືມຕົວ. ຖ້າພາສາບ້ານໆເອີ້ນວ່າຈັ່ງໃດ? ຖ້າພາສາບ້ານໆເອີ້ນວ່າ ໄດ້ເຕົ້າແລ້ວຢ່າລືມໝາ, ໄດ້ຂຶ້ນຟ້າແລ້ວຢ່າລືມຄົນທີ່ເຄີຍໃຫ້ເຮົາຫັ້ນຢຽບຂຶ້ນ. ຄົນເຮົານະ ຖ້າເປັນຄົນທີ່ບໍ່ລືມບຸນຄຸນ, ເປັນຄົນທີ່ມີຄວາມກະຕັນຍູກະຕະເວທີ, ຕົກນ້ຳບໍ່ໄຫຼ, ຕົກໄຟບໍ່ໄໝ້ເດີ ໂຍມພໍ່ໂຍມແມ່ໂຍມພີ່. ພະອາຈານຍັງຈື່ໄວ້ສະເໝີໆວ່າ ຜູ້ໃດທີ່ມີຄວາມກະຕັນຍູກະຕະເວທີ, ຜູ້ໃດທີ່ເປັນຄົນບໍ່ລືມບຸນຄຸນຂອງຄົນ, ບໍ່ອົດຕາຍ ຄືພະອາຈານເນຍ. ພະອາຈານນີ້ອອກຕົນຍາດໂຍມຖວາຍເຂົ້າຖວາຍນ້ຳ ຖວາຍປັດຈຸປັດໄຈມາຊ່ວຍສ້າງວັດ. ເວລາອອກຕົນຍາດໂຍມເດືອດຮົງເດືອດຮ້ອນ ເຮົາລົງຊ່ວຍ. ບາງຄົນກໍຖາມວ່າ ແມ່ນໜ້າທີ່ພະສົງຢູ່ຫວາ? ແມ່ນໜ້າທີ່ພະສົງຢູ່ຫວາລົງຊ່ວຍເຫຼືອສັງຄົມ? ເອົາແມ້ ຢາກຖາມກັບ ເວລາໄປບິນທະບາດຄືບໍ່ຖາມຫວາ? ເວລາໄປບິນທະບາດວ່າຄືບໍ່ຖາມວ່າ ແມ່ອອກ ແມ່ອອກ ເວລາເຈົ້າລຳບາກນີ້ຂ້ອຍບໍ່ຊ່ອຍໃດ. ໃນເມື່ອແມ່ອອກໄດ້ຍິນແນວນັ້ນ ແມ່ອອກກໍຈ້າງຫຍັງໃສ່ບາດ. ນີ້ລະ ພະອາຈານຍັງຈຳໄວ້ສະເໝີວ່າ ພໍ່ແມ່ຄູບາອາຈານເພິ່ນບອກເພິ່ນສອນ ບອກວ່າເວລາອອກຕົນຍາດໂຍມເພິ່ນມາວັດມາວາກໍໂປດ, ເວລາອອກຕົນຍາດໂຍມໄດ້ປະສົບອຸກະໄພ ໄພພິບັດກໍໄປຊ່ວຍ. ເຮົາບໍ່ເບິ່ງຂ້າມ ພະກໍຄືຄົນ, ຄົນຜູ້ທີ່ໂກນຫົວ ບວດນຸ່ງຜ້າເຫຼືອງ ອາໄສກະຜ້າສາກະວະພັດ ອາໄສສິນ ອາໄສທຳ ອາໄສຫຼັກທຳຄຳສອນຂອງພະພຸດທະເຈົ້າເປັນເຄື່ອງສຶກສາ ເປັນເຄື່ອງປະຕິບັດ ເປັນເຄື່ອງຂັດຈິດຂັດໃຈ ມີພະທຳວິໄນຄຳສັ່ງສອນພະພຸດທະເຈົ້າເປັນທີ່ເກາະ ເປັນທີ່ບັງ. ໃນເມື່ອເຮົາໄດ້ບວດເຂົ້າແລ້ວ ເຮົາກະອັນໃດທີ່ຊ່ວຍອອກຕົນຍາດໂຍມໄດ້ກະຊ່ວຍ, ອັນໃດທີ່ບັນເທົາທຸກອອກຕົນຍາດໂຍມໄດ້ກະ ທີ່ມັນບໍ່ເດືອດຮ້ອນຕົນເອງ ບໍ່ເດືອດຮ້ອນຜູ້ອື່ນ ມັນບໍ່ຜິດພະທຳວິໄນ ໄປຊ່ວຍໄດ້ ໄປເຮັດໄດ້. ພໍ່ແມ່ຄູບາອາຈານສາຍປະຕິບັດກໍດີ ສາຍທີ່ຊ່ວຍເຫຼືອສັງຄົມກໍດີ ເພິ່ນມີຂໍ້ປະຕິພານ. ພະອາຈານຊິຍົກຕົວຢ່າງວ່າ ຫຼວງຕາມະຫາບົວ ເພິ່ນສ້າງໂຮງໝໍ ເພິ່ນສ້າງໂຮງຮຽນ ເພິ່ນລວບລວມທອງຄອກທອງຄຳຊ່ວຍເຫຼືອສັງຄົມ ຊ່ວຍເຫຼືອປະເທດຊາດບ້ານເມືອງໄດ້ຫຼາຍຈຳນວນມະຫາສານ. ຖ້າເວົ້າສາຍເລື່ອງການຊ່ວຍເຫຼືອສັງຄົມ ໜຶ່ງໃນນັ້ນກໍຄືຫຼວງປູ່ຄູນ, ຫຼວງປູ່ຄູນ ປະລິສຸດໂທ ຈັງຫວັດໂຄລາດນາຍ. ຈັງຫວັດໂຄລາດ ຫຼາຍຄົນກໍອາດຈະຮູ້ອາດຈະເຫັນ. ຫຼວງປູ່ຄູນນີ້ເປັນຜູ້ທີ່ເກີດມາສ້າງບາລະມີ, ແມ້ກະທັ່ງຊີວິດຂອງເພິ່ນ, ແມ້ກະທັ່ງຮ່າງກາຍຂອງເພິ່ນຍັງມອບໃຫ້ກັບໂຮງພະຍາບານ. ເພາະວ່າຫຍັງ? ເກີດມາສ້າງບາລະມີ, ອຸທິດຊີວິດໃຫ້ພະພຸດທະສາສະໜາ, ອຸທິດຊີວິດໃຫ້ກັບການທຳຄຸນງາມຄວາມດີ. ນີ້ລະ ພະອາຈານຍັງບອກວ່າ ພໍ່ອອກແມ່ອອກເອີຍ, ເວລາທີ່ລຳບາກກະຊ່ວຍກັນ, ເວລາທີ່ຕົກທຸກໄດ້ຍາກກະບໍ່ຖິ້ມບໍ່ປະກັນ. ຄົນເຮົາເນີ້ຍ ຖ້າຊິຊ່ວຍກັນ, ຖ້າຊິເບິ່ງກັນ, ກະໃຫ້ເບິ່ງຕອນທີ່ລຳບາກ. ບໍ່ແມ່ນວ່າຕອນທີ່ເຂົາລຳບາກລະຖິ້ມເຂົາ. ເຮົາຊ່ວຍເປັນກຳລັງຈິດກຳລັງໃຈໃຫ້ກະດີ, ຊ່ວຍເປັນກຳລັງຈິດກຳລັງໃຈ, ຊ່ວຍຄິດ, ຊ່ວຍຫາ, ຊ່ວຍທຳ, ສົ່ງຈິດສົ່ງໃຈໃຫ້ກັນແລະກັນເນາະ. ເພາະສະນັ້ນແລ້ວ ພະອາຈານກໍຂໍໃຫ້ອອກຕົນຍາດໂຍມຜ່ານພົ້ນວິກິດໄພພິບັດຄັ້ງນີ້ ເພາະວ່າຫຼາຍຄອບຫຼາຍຄົວກໍໜ້າເຫັນອົກເຫັນໃຈ ຄືພະອາຈານໄດ້ລົງໄປຫັ້ນລະ ຖາມວ່າ ແມ່ອອກເອີຍ ເຈົ້າຢູ່ກັບໃຜ? ໂອ້ຍ ຂ້ານ້ອຍນີ້ກໍຢູ່ແຕ່ຜູ້ດຽວນີ້ແລ້ວ ອາຈານເອີຍ ຈັກຊິຢູ່ຊິກິນແນວໃດ ນ້ຳບໍ່ໄຫຼ ໄຟບໍ່ມາ ເຂົ້າສົງເຂົ້າສານອາຫານແຫ້ງກໍບໍ່ຢູ່ບໍ່ມີແລ້ວ ທັງໄຫ້ທັງຮ້ອງ ທັງງືໆອາໆ ໜ້າອີ່ດູຕົນສົງສານ ແຕ່ເຮັດຈັ່ງໃດໄດ້ ທຳມະຊາດ ບໍ່ມີໃຜເຮັດໃຫ້ ທຳມະຊາດເຮັດໃຫ້ ກໍມີແຕ່ສົ່ງກຳລັງຈິດກຳລັງໃຈ. ບາງຄົນນີ້ຂຶ້ນເຮືອນໃໝ່ ຂຶ້ນໃໝ່ໆ ໄດ້ສອງສາມມື້ ເປັນຈັ່ງໃດ? ພາຍຸຟາດມາ ກະບອກກະເບື້ອງ ຫຼັງຄົງຫຼັງຄາໄປໝົດ ບໍ່ເຫຼືອສັກຊິ້ນ ບໍ່ເຫຼືອສັກອັນ. ບາງຄົນຮ້າຍກວ່ານັ້ນ ພໍ່ກໍຕາຍ ຊ້ຳບໍ່ໜຳ ພະກຳລັງສວດກຸສະລະທຳມາ ຝົນຕົກມາ ປຳໆໆໆ ໂອ້ຍ ໄປລະໄປໄດ້ ພະກໍໄດ້ ຈັກພະຈັກເພີະ ໜີທັງພະ ໜີທັງໂຍມ ກໍເອົາຜ້າບັດຜ້າແພນະມາປົກໂຮງສົບໄວ້ ກະບອກກະເບື້ອງຕົກລົງມາ. ບາງຄົນກໍຂໍຄວາມຊ່ວຍເຫຼືອ ໂທມາຫາພະອາຈານ ອາຈານເອີຍ ລົງມາຊ່ວຍຂ້ານ້ອຍແດ່ທໍ້ ພໍ່ກໍຕາຍ ເຮືອນກະເປັນຈັ່ງຊີ້ ຈັກຊິເຮັດຈັ່ງໃດ. ພະອາຈານກໍເລີຍບອກ ໂອ້ ພໍ່ອອກເອີຍ ສົ່ງເບີໂທໄວ້ເດີ ດຽວຊິລົງໄປຢ້ຽມໄປຢາມ ຖ້າຍັງໄປຮອດໄປເຖິງ ສົ່ງເບີໂທ ສົ່ງໂລເຄຊັນໄວ້ໃຫ້ແດ່. ບາງຄົນຮ້າຍກວ່ານັ້ນ ພໍ່ອອກແມ່ອອກ ແຂນຫັກຂາຫັກກໍມີ ຫົວຕົງຫົວແຕກກໍມີ ເຂົ້າສານອາຫານແຫ້ງໝົດນີ້ ພະອາຈານຍັງບອກວ່ານີ້ລະ ພະອາຈານອັນໃດທີ່ຊ່ວຍໄດ້ກໍຊ່ວຍ ຢ່າງມື້ອື່ນນີ້ກໍຊິລົງອີກ ລົງໄປຊ່ວຍອີກ ເພາະວ່າຕັ້ງຈິດຕັ້ງໃຈແລ້ວ. ບາງຄົນກໍຖາມວ່າ ອາຈານເອີຍ ຂ້ານ້ອຍຢາກຂໍບໍລິຈາກນີ້ ບໍລິຈາກທາງໃດແດ່? ບໍລິຈາກທາງໃດແດ່? ເປັນເຂົ້າສານອາຫານແຫ້ງ ມາມ່າ ປາກະປ໋ອງ ອາຈານຮັບບໍ່? ພະອາຈານກໍເລີຍວ່າຮັບ ປັດຈຸປັດໄຈ 10 ບາດ 20 ບາດ 10 ພັນ 20 ພັນ ສີ່ຫ້າ 5 ພັນ ຮັບ. ເພື່ອຫຍັງ? ເພື່ອໄປບັນເທົາທຸກ ຊ່ວຍເຫຼືອຜູ້ປະສົບໄພ. ຄົນເຮົານະ ຖ້າບໍ່ຊ່ວຍຕອນມີຊີວິດ ກໍຄືຊິບໍ່ໄດ້ຊ່ວຍ. ຄົນເຮົາຖ້າບໍ່ສ້າງບຸນຕອນນີ້ ກໍຄືຊິບໍ່ໄດ້ສ້າງ. ເຫັນບໍ່? ຂະໜາດຜີສາງນາງໄມ້ ເພິ່ນຍັງຢາກເຮັດບຸນເຮັດກຸສົນ, ຜີສາງນາງໄມ້ຍັງຢາກມາຫາພະອາຈານ, ຢາກຈະເພິ່ງບຸນເພິ່ງກຸສົນ. ພະອາຈານກໍເລີຍວ່າ ເອົາ ອັນໃດທີ່ເຮົາຊ່ວຍໄດ້ ເຮົາຊ່ວຍ. ເພາະສະນັ້ນແລ້ວ ໂຍມພໍ່ໂຍມແມ່ ໂຍມພີ່ຄະນະສາຍບຸນສາຍຍາຕິທຳ ທີ່ໄດ້ເບິ່ງຄລິບວິດີໂອ ຫຼືເບິ່ງໄລນີ້ ຫາກວ່າຈະຮ່ວມບຸນກັບພະອາຈານ, ອາຈານເອີຍ ຂໍ QR ຮ່ວມບຸນຮ່ວມກຸສົນແດ່. ຂ້ານ້ອຍຂໍຮ່ວມບຸນຮ່ວມກຸສົນນຳໄດ້ບໍ່? ໄດ້. ຖ້າຜູ້ໃດຢາກຮ່ວມ ລອງກົດ 1 ເຂົ້າມາເບິ່ງດູ. ຖ້າມີຮອດ 10 ຄົນຮ່ວມຂຶ້ນໄປ ພະອາຈານຊິໃຫ້ QR ໃນໄລຟ໌ສົດນີ້ເນາະ ເພື່ອທີ່ຈະໄດ້ສົມທົບທຶນ ໄດ້ກະເບື້ອງແຜ່ນໜຶ່ງກະດີ ແຜ່ນລະ 30 ພັນ 40 ພັນ ໄດ້ເຂົ້າສານກິໂລໜຶ່ງກະດີ. ຖ້າກະເບື້ອງກະ ຖ້າຄິດເປັນເງິນໄທກະປະມານ 50 ບາດ, ຖ້າຄິດເປັນເງິນກີບກະປະມານ 40 ພັນ. ພະອາຈານກະຊິໄດ້ລົງໄປມອບໃຫ້ກັບຕີນກັບມື ກະຊິບໍ່ໄດ້ຜ່ານໜ່ວຍງານໃດ ເພາະວ່າເພື່ອຄວາມສະດວກຂອງອອກຕົນຍາດໂຍມ, ເພາະວ່າໜ່ວຍງານຂ້າລາຊະການເຂົາເຈົ້າກະລົງໄປຊ່ວຍ ຫຼາຍຄົນຫຼາຍຊ່ວຍຈຶ່ງດີ. ນີ້ລະຄຳສຸພາສິດໂບລານເພິ່ນເວົ້າວ່າ ຫຼາຍຄົນນະດີ ຫຼາຍຜີນະເປືອງເຫຼົ້າເປືອງໄກ່ເດີ ພໍ່ອອກແມ່ອອກເດີ. ເພາະສະນັ້ນ ອອກຕົນຍາດໂຍມຜູ້ໃດຢາກຮ່ວມບຸນນຳພະອາຈານເນາະ ໄປຊ່ວຍເຫຼືອສັງຄົມໃນຄັ້ງນີ້ ກໍສາມາດຮ່ວມນຳກັນໄດ້ເດີ ໂຍມພໍ່ໂຍມແມ່ໂຍມພີ່ເດີ. ເອົາ ຝາກກົດໄລເຂົ້າມາເດີ ຖ້າຜູ້ໃດຢາກຮ່ວມໃຫ້ກົດ 1 ເຂົ້າມາເນາະ. ສ່ວນດ້ານຫຼັງນັ່ງສະມາທິຖ້າເດີ. ເບິ່ງກ່ອນວ່າຊິມີໂຍມພໍ່ໂຍມແມ່ໂຍມພີ່ຜູ້ໃດຢາກຮ່ວມນຳພະອາຈານບໍ່? ດຽວຖ້າມີແລ້ວພະອາຈານຊິກົດ 1. ມີເນາະ. ໂອ້ ນີ້ນະ ເອົາ ດຽວພະອາຈານຊິເອົາ QR ໃຫ້ເນາະ. ບາງຄົນກໍຢາກໄດ້ QR ເງິນບາດ, ບາງຄົນກໍຢາກໄດ້ QR ເງິນກີບ. ກໍມີຫຼາຍຄົນລົງໄປຊ່ວຍເຫຼືອເນາະ ຫຼາຍໜ່ວຍງົງ ຫຼາຍໜ່ວຍງານ. ອັນນີ້ດຽວພະອາຈານຊິເອົາ QR ເງິນບາດກ່ອນເນາະ ເງິນໄທເດີ. ອັນນີ້ເງິນທະນາຄານອອມສິນ. ນີ້ ໂຍມພໍ່ໂຍມແມ່ແຄປຈໍເອົາເດີ ແຕ່ລະວັງແກັງມິດສາຊີບເດີ ໂຍມພໍ່ໂຍມແມ່ເດີ. ແຄປຈໍເອົານະ ທະນາຄານອອມສິນ. ອັນນີ້ຄືທະນາຄານອອມສິນ ສາມາດຮ່ວມບໍລິຈາກຊື້ກະບົງກະເບື້ອງ. ແຜ່ນລະ 50 ບາດ ຫຼືວ່າຊື້ເຂົ້າສານອາຫານແຫ້ງໄປຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ໄມ່ໃຊ່ ຊ່ວຍເຫຼືອຜູ້ປະສົບໄພພາຍຸລູກເຫັບເນາະ ກໍສາມາດຮ່ວມຕາມທະນາຄານນີ້ເລີຍນະ ທະນາຄານອອມສິນ 020439698553 ກໍສາມາດຮ່ວມບຸນຕາມກຳລັງຊັບກຳລັງສັດທາ 5 ບາດ 10 ບາດ ຮ່ວມໄດ້ນະໂຍມນະ ເປັນສະພານບຸນຊ່ວຍກັນ. ຕອນພະອາຈານຢູ່ຝັ່ງໄທ ພະອາຈານກໍໄປຊ່ວຍເຫຼືອນ້ຳທົ່ງນ້ຳຖ້ວມ ກໍຫຼາຍຈັງຫວັດ ດຽວມີໂອກາດກໍໄດ້ໄປຊ່ວຍເຫຼືອກັນເນາະໂຍມເນາະ. ເອົາ ຝາກກົດໄລ ຝາກກົດແຊ ເປັນສະພານບຸນດ້ວຍກັນເດີ ໂຍມພໍ່ໂຍມແມ່ໂຍມພີ່ຄະນະສາຍບຸນສາຍຍາຕິທຳ. ອັນນີ້ຄືບັນຊີເງິນບາດຝັ່ງໄທເນາະ ຄະນະສາຍບຸນຝັ່ງໄທຮ່ວມຕາມນີ້ໄດ້ນະ. ອັນນີ້ມາທີນີ້ຝັ່ງລາວ ຝັ່ງລາວ ອັນນີ້ QR ຂອງວັດເລີຍ ວັດປ່າບຸນນາລິນໂດຍຕົງເນາະ. ແຄປໜ້າຈໍເອົາເດີ ໂຍມພໍ່ໂຍມແມ່ໂຍມພີ່ເດີ ຮ່ວມກັນຄົນລະເລັກຄົນລະນ້ອຍ. ພະອາຈານກໍບໍ່ມີເງິນ ກໍອາໄສອອກຕົນຍາດໂຍມໄດ້ມາຮ່ວມນຳກັນນີ້ແຫຼະ ເປັນປັດຈຸປັດໄຈ ຜູ້ລະເລັກຜູ້ລະນ້ອຍ 5,000 10,000 ຫຼື 10,000 20,000 ກໍຮ່ວມໄດ້ເນາະ. ມື້ອື່ນນີ້ກໍຊິໄດ້ລົງໄປຊ່ວຍເຫຼືອອີກ. ໂຍມພໍ່ໂຍມແມ່ຜູ້ໃດຢາກຮ່ວມ ຜູ້ເລັກຜູ້ນ້ອຍກໍສາມາດຮ່ວມໄດ້. ແຄປຈໍເອົາເດີ ໂຍມພໍ່ໂຍມແມ່ເດີ ຊ່ວຍເຫຼືອເຊິ່ງກັນແລະກັນຍາມທີ່ລຳບາກເນາະ. ສາທຸ ສາທຸ. ຫຼືວ່າບາງຄົນ ໂອ້ ອາຈານ ມັນ QR ຕົວນີ້ມັນໂອນຍາກ ກໍມີເດີ. ນີ້ໆ ພະອາຈານຊິເອົາ QR ຕົວນີ້ ອັນນີ້ຄື QR ອັນນີ້ QR ທະນາຄານແອັບແດງເນາະ ທະນາຄານການຄ້າ ທະນາຄານຕົວນີ້ມັນຈະໂອນງ່າຍ. ກໍໂຍມພໍ່ໂຍມແມ່ໂຍມພີ່ຜູ້ໃດແຄປທັນຕົວໃດກໍເອົາຕົວນັ້ນເດີ. ເພາະສະນັ້ນແລ້ວ ຂໍອະນຸໂມທະນາສາທຸບຸນກັບຄະນະສາຍບຸນສາຍຍາຕິທຳ ໂຍມພໍ່ໂຍມແມ່ຜູ້ທີ່ຮ່ວມບໍລິຈາກ 5 ບາດ 10 ບາດ 10,000 20,000 ຕາມກຳລັງຊັບກຳລັງສັດທາເນາະ ເລັກໆນ້ອຍໆ ໄດ້ກິນໄດ້ທານນຳກັນ. ບາງຄົນກໍວ່າ ໂອ້ຍ ບໍ່ມີເງິນໃດ໋ອາຈານ ຂ້ານ້ອຍຝາກກົດໄລກົດແຊເອົາ. ນີ້ໆ ຫາມາແລ້ວ 50,000 ກີບນີ້ ສາທຸ ນີ້ 50,000 ກໍເປັນບຸນເປັນກຸສົນໄດ໋ ຍົກໃສ່ເກົ້າເທົາໃສ່ຫົວ. ເອົາເບິ່ງແມ້ ໄປຮັບຈ້າງນີ້ ມື້ໜຶ່ງສອງມື້ບໍ່ໄດ້ ຈະໄດ້ 50,000. ໂຍມພັດທະວະດີ ຮ່ວມບຸນດ້ວຍເຈົ້າຂ້າ ສາທຸ. ໂຍມເອັມອອນ ໂຍມຊ້ອຍ ໂຍມພໍ່ໂຍມແມ່ ມາອີກແລ້ວ 100,000 ກີບ ສາທຸ. ນີ້ມາອີກແລ້ວ 300,000 ກີບ ເອົາ ສາທຸ. ນີ້ໄດ້ກະເບື້ອງຫຼາຍແຜ່ນລະໄດ໋. ສາທຸ ສາທຸ. ເບິ່ງດູ ແອັບແດງຊິຂຶ້ນບໍ່? ໂຍມແມ່ໂສພາ ສາທຸ ຮ່ວມບຸນ 1,000 ບາດເນາະ. ອະນຸໂມທະນາບຸນເດີນີ້. ແລ້ວກໍໂຍມສອນ ໂຍມກອນ ໂຍມການ ໂຍມແມ່ນ້ອງ ໂຍມແມ່ລັດດາວັນ ໂຍມແມ່ຈິຣະນຸດ ໂຍມແມ່ເມດຕົງເມດຕາ ແມ່ພາ ແມ່ພາ ແມ່ລະອົງລະອໍ ແມ່ສຸວະມານ ແມ່ປະນອມກໍຮ່ວມເນາະ. ຄະນະສາຍບຸນສາຍຍາຕິທຳຫຼາຍຄົນຫຼາຍທ່ານ. ແມ່ໃບ ໄຊຍະວົງ 100,000 ກີບ ສາທຸ ອະນຸໂມທະນາບຸນເດີແມ່ໃຫຍ່ເດີ. ໂອນແລ້ວເດີ ນີ້ໆ ແອັບນີ້ກໍມາແລ້ວ ຜູ້ສິບຜູ້ຫ້າເນາະ. ເອົາ ກໍເປັນບຸນເປັນກຸສົນນຳກັນເດີ ໂຍມພໍ່ໂຍມແມ່ເດີ. ໄດ້ຮ່ວມເປັນເຈົ້າພາບເຈົ້າສັດທານຳກັນເນາະ. ກໍຄືວ່ານັ້ນລະ ອະທິຖານໃຫ້ຍົກສະເກົ້າເທົາໃສ່ຫົວ ອະທິຖານໃຫ້ເປັນບຸນໃຫ້ເປັນກຸສົນ ອະທິຖານໃຫ້ໝົດເຄາະໝົດເຂັນ ໝົດເວນໝົດໄພ ໝົດທຸກໝົດໂສກ ໝົດໂລກໝົດໄພໄດ໋. ເພາະສະນັ້ນແລ້ວ ພະອາຈານກໍຂໍອະນຸໂມທະນາບຸນນຳກັນເດີ. ເອົາ ຍົກມືແລ້ວສາທຸນຳກັນເດີ ດຽວແຜ່ເມດຕາ. ສັບເພ ສັດຕາ ສັດທາ ໂຫນຕຸ ອະເວລາ ສຸຂະຈີວິໂນ. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີ້ນ. ກະຕັງ ປຸນຍັງ ພະລັງ ມະຫັງ ສັບເພ ພາຄີ ພະວັນຕຸ ເຕ. ຂໍໃຫ້ສັດທັງ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ວະກະສັງໂຄ ສັງຄັງ ນະມາມິ. ສາທຸ. ໂຍມແມ່ສຸດໃຈ ຈັນທະປັນຍາ ແລ້ວກໍຜູ້ໃດອີກອັນນີ້? ໂອ້ ແມ່ເດືອນນະພາ ແມ່ເມດຕົງເມດຕາ ແມ່ນ້ອຍ ແມ່ໃຫຍ່ ແມ່ສິລິດ້ວຍນະນີ້. ຂ້ານ້ອຍ ພໍ່ອອກປາງທອງ ຂໍຮ່ວມນຳເດີ. ພໍ່ອອກປາງທອງ. ແລ້ວກະແມ່ຕຳແໜ່ງ ແມ່ກິ່ງ ແມ່ກິ່ງ ອີຫຍັງ ສວນກະເສດຈະເລີນ ຂໍບັນຊີໜ່ອຍຄັບທ່ານ. ດຽວແປັບໜຶ່ງກ່ອນ ບັນຊີ QR ເນາະ ບັນຊີ ເອົາ ໂຈ ກາບເລີຍ ໂຈ ໃຫ້ກູມັນມາ ໜຶ່ງ ອັນນີ້ຄືເລກບັນຊີຂອງພະອາຈານເດີ ຄະນະສາຍບຸນຈາກຝັ່ງໄທເນາະ ສາມາດຮ່ວມຕາມນີ້ນະ. ສາທຸ ສາທຸ. ແຄປໜ້າຈໍເອົາເດີ ໂຍມພໍ່ໂຍມແມ່ໂຍມພີ່ເດີ ແຄປໜ້າຈໍທັນເນາະ ຕາມນີ້ເດີ. ສາທຸ. ອ້າວ ໂຍມແມ່ພາໂຄລາດກໍຮ່ວມແລ້ວ ແມ່ເດືອນ ສາທຸ. ຄະນະສາຍບຸນສາຍຍາຕິທຳ ສອນເສດ ພີ່ເບຍ ພີ່ສຸພອນ ແມ່ແມວ ແມ່ແມວ ແນນນີ້ ແນນນີ້ 1000 ບາດ ສາທຸ. ອ້າວ ດຽວຮັບພອນເດີບັດນີ້. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ທຸກຂະປັດຕາ ຈະ ນິດ ຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິປັດ ເອຕາວະຕາ ຈະ ອັມເມຫິ ສຳປະຕັງ ປຸນຍະສຳປະດັງ ສັບເພ ເທວາ ອະນຸໂມທັນຕຸ. ສາທຸ. ແມ່ວັນດີຈາກທາງໃຕ້ ພໍ່ອອກວ່າ ຂໍຮ່ວມບຸນນຳ 100,000 ກີບເດີ. ສາທຸ. ອໍລະໄທ ໂຍມການ ໂຍມແມ່ເມດຕາກໍຮ່ວມແລ້ວ 1000 ບາດ ຖ້າຢາກຈະຮ່ວມອີກກໍຮ່ວມໄດ້ເດີ. ສາທຸ. ຄະນະສາຍບຸນສາຍຍາຕິທຳເນາະ ອະນຸໂມທະນາບຸນເດີ. ຂໍໃຫ້ມີຄວາມສຸກຄວາມຈະເລີນເດີ. 300,000 ພໍ່ອອກກົງເນາະ. ສາທຸ. ພໍ່ອອກກົງກໍຮ່ວມຊ່ວຍເຫຼືອຜູ້ປະສົບໄພເນາະ 300,000 ກີບ. ສາທຸ. ແມ່ອອກນ້ອຍບໍ່ ແມ່ອອກຫຍັງ ອັນນີ້ພະອາຈານລືມລະ. ສາທຸນຳເດີ. ສາທຸບຸນນຳເດີ. ອ້າວ ເຮັງໆ ປັງໆ ໄດ໋ ໂຍມພໍ່ໂຍມແມ່ ຮ່ວມບຸນນຳເດີ ອາຈານ 199,000 ກີບ. ສາທຸ. ໂຍມແປ້ນເນາະ ໂຍມແປ້ນ. ໂອ້ ສາທຸ. ຜູ້ໃດລະ? ທ່ານ ອໍ ເນາະ ນັດສະມົນ ໂຍມກາໄກ່ 100,000 ກີບ ຕຸ້ມຄຳ ຫຼາຍຄົນຢູ່ໃດ໋. ຜູ້ລະເລັກຜູ້ລະນ້ອຍໄດ໋ ນີ້ໆ ສາທຸ ສາທຸ ບຸນນຳເດີ. ອຸສາ ອຸສາກໍຮ່ວມ ແມ່ເດືອນກໍຮ່ວມມາແລ້ວເນາະ 1,500 ຂໍໃຫ້ແມ່ເດືອນນະພາເຮັງໆ ປັງໆ ເດີ ໃຫ້ມີໂຊກມີລາບໄດ໋. ແລະກໍຄະນະສາຍບຸນສາຍຍາຕິທຳ ບາງທີພະອາຈານກໍອ່ານຊື່ອ່ານນາມບໍ່ທົ່ວບໍ່ເຖິງ ກໍຂໍອະໄພເດີ. ເພາະວ່າຫຍັງ ພະອາຈານກໍຄອມເມັນມັນຂຶ້ນບໍ່ທົ່ວບໍ່ທັນເນາະ. ແມ່ສຸວາມານນະ ໂອນຕໍ່ຍອດ 100,000 ສາທຸ ອະນຸໂມທະນາບຸນເດີ. 300 ບາດ. ສາທຸ. ຈວນ ຈ້າ ດຽວສົ່ງໄປອີກ. ສາທຸ. ແມ່ເມດຕາກໍຢູ່ນໍເວນະ ເປັນໂຍມອຸປະຖາກພະອາຈານມາຫຼາຍປີແລ້ວເນາະ ກໍຮ່ວມດ້ວຍຊ່ວຍກັນ. ສາທຸ. ຢ່າງຄະນະສາຍບຸນເກົ່າໆ ກໍຄືສາຍບຸນເກົ່າໆ ມີໂຍມແມ່ພາກ ຈັງຫວັດໂຄລາດ ແມ່ປະນົງປະນອມ ແມ່ລະອົງ ແມ່ລະອໍ ແມ່ສຸວາເມາະວາມານ ຫຼາຍຄົນຫຼາຍທ່ານ ແມ່ສົມບອກສົມພອນນີ້ ຫຼາຍຄົນທີ່ຄະນະສາຍບຸນໂຍມ ຈັນເພັງວ່າ ຂໍ QR ໂຄດອີກແດ່ ບໍ່ທັນເພິ່ນວ່າ. ສາທຸ ສາທຸ. ຈາກຫຼວງພະບາງ ສາທຸ. ຂ້ານ້ອຍຂໍຮ່ວມ 119,000 ກີບ ຮັກແທ້ຄືແມ່ ສາທຸ. ຈະເລີນພອນເນາະ. ເອົາລະ ພະອາຈານກໍຂໍໄປເຮັດວຽກເຮັດທຸລະກ່ອນເດີ ໂຍມພໍ່ໂຍມແມ່ເດີ. ເປັນບຸນເປັນກຸສົນນຳກັນເນາະ ໄດ້ເຫັນແລ້ວຕິ ຄລິບວິດີໂອທີ່ລົງໄປຊ່ວຍເຫຼືອສັງຄົມເນາະ. ໂຍມພໍ່ໂຍມແມ່ໂຍມພີ່ກໍຊິຄືຊິເຫັນແລ້ວເນາະ. ນີ້ລະ ແບ່ງກິນແບ່ງທານ. ຂໍ QR ໂຄດໄດ້ອາຈານ. ໂອ້ QR ໂຄດໄດ້ເນາະ. ເອົາໆ ຈັນເພັງ ດຽວຈະສົ່ງ QR ໂຄດໃຫ້ ສ່ວນຕົວເດີ. ສາທຸ ຮ່ວມດ້ວຍເຈົ້າຂ້າ. ນີ້ ຂ້ານ້ອຍຖວາຍແລ້ວ. ສາທຸ. ຕາມນີ້ເດີ QR ເດີ ຮ່ວມນຳອາຈານ 199,000 ກີບ ສາທຸ. QR ຕາມນີ້ເດີ ໂຍມພໍ່ໂຍມແມ່ເດີ ແຄປໜ້າຈໍເດີ ແຄປໜ້າຈໍທັນຢູ່ເນາະ. ເປັນບຸນເປັນກຸສົນນຳກັນ. ມື້ອື່ນພະອາຈານກໍຊິລົງໄປຊ່ວຍເຫຼືອອີກເນາະ ຜູ້ເລັກຜູ້ນ້ອຍເນາະ ຜູ້ຫ້າຜູ້ສິບນີ້ ຮ່ວມບຸນນຳເດີອາຈານ. ສາທຸ ສາທຸ. ນີ້ ໂຍມແມ່ອາເປີເດ້ ເປັນຈັ່ງໃດ ໂຍມແມ່ອາເປີ ໂຍມແມ່ສອນ ໂຍມແມ່ນົງ ໂຍມແມ່ນົງລັກ ຂໍຮ່ວມ ໂຍມອ້ວນໆ ນີ້ ຢ່າລືມສົ່ງ ສາທຸ ສາທຸ. ອ້າວ ເຮັງໆ ປັງໆ ເດີ. ອັນນີ້ QR ເງິນກີບເນາະ. ບາງຄົນກໍຖາມ ນີ້ໆ ອັນນີ້ເງິນບາດ ເລກບັນຊີເງິນໄທເດີ ອັນນີ້ເດີ. ສາທຸ ຂ້ານ້ອຍຮ່ວມບຸນ 100,000 ກີບ ໂອນແລ້ວ. ສາທຸ ອະນຸໂມທະນາບຸນເດີ ເຮັງໆ ປັງໆ ບັດນີ້ນະ. ໂຍມແມ່ປະກອບ ໂມທະນາ 300 ບາດເຈົ້າ ສາທຸ ສາທຸ ສາທຸ. ໂຍມແມ່ປະນອມແດ່ ຮ່ວມ 300 ນະ. ໃສແມ່ປະກອບ? ແມ່ປະນອມ ແມ່ປະນອມ ຢ່າໄປອ່ານຊື່ລະປະກອບ. ໂດຍໆ ເຫັນແລ້ວ ສາທຸ. ໂອ້ ຝົນໄດ໋ນີ້ນະ ແມ່ນບໍ່ເຮີ້ຍ? ແມ່ນໆ ຝົນເລີ່ມຍິບໆ. ຫ້ວຍ ຝົນຍິບໆ ຕາຍແທ້. ແກ້ວວິໄລ ແກ້ວວິໄລກໍຮ່ວມ ສອນ ຂ້ານ້ອຍຮ່ວມ 500,000 ສາທຸບຸນນຳເດີ. ເອົາ ເປັນບຸນເປັນກຸສົນ. ອີ່ໂຕນເຂົາເຈົ້າໄດ້ຜູ້ໄພ ພິບັດ ສາທຸ ສາທຸ. ແມ່ນ ຜູ້ຖືກໄພພິບັດເນາະ. ໂອ້ຍ ຈັກມີອັນມຸງຈັກໜ້ອຍນະ ຈັກຊິເຮັດຈັ່ງໃດ. ໂຍມແມ່ເຕືອນ ໂຍມແມ່ເຕືອນຈອກເຕືອນໃຈ ໂຍມແມ່ສີໝອກສີໄໝ ໂຍມແມ່ນວນ ໂຍມຊອນ ເຫັນແລ້ວອາຈານ ສາທຸ. ອ້າວ ເຮັງໆ ປັງໆ ລວຍໆ ເດີ. ໄອ້ຈົວ ໄອ້ປຽກ ມານີ້ນຸລະ ໃຫ້ໂຊກໃຫ້ລາບລູກຫຼານ ອອກຕົນຍາດໂຍມແມ່ນລະ. ມາ ຈົວປຽກ ຈົວປຽກ ໄວໆ ມາ ມາ. ເອົາ ໄປອະທິຖານນຸລະ. ໂອນແລ້ວ 200 ບາດ ໂຍມພວງໃສ. ເອົາສອງກໍໄດ້ລະ. ອະທິຖານນີ້ລະ ພໍໄດ້ ອະທິຖານ ໄດ້ເງິນໄປຊ່ວຍເຫຼືອສັງຄົມນີ້ລະເດີ. ຮ່ວມອະນຸໂມທະນາບຸນນຳພະອາຈານ 50,000 ກີບ ສາທຸ. ເອົາມາພຸ້ນນຸລະ ແມ່ນຫຍັງ? ເອົາມາທັງສອງແມ່ນລະ. ເອົາມາເທື່ອລູກກໍໄດ້ມາ. ມາແລ້ວ ເອົາລູກໜຶ່ງແລ້ວ ລູກໜຶ່ງມາແລ້ວ ເອົາມາອີກ. ເອົາ ສາທຸ. ເອົາ ແມ່ວຽງ ແມ່ວຽງວັດນາຄູນໄດ໋ນີ້ ຊ່ວຍຜູ້ປະສົບໄພ ແມ່ລະອໍ ຈາກນະຄອນ ນະຄອນ ອີຫຍັງລະ 72. ໂອ້ ຕາຍ ເມື່ອກີ້ ຕອນນີ້ 72 ນັ້ນລະ ເມື່ອກີ້ໂພດ 72 ມີລົດຂາຍລົດ ມີບ້ານຂາຍບ້ານ ມີເຮືອນຂາຍເຮືອນ ພໍຊິໄດ້ໄປບວດເປັນຊີ. ເອົາ ໃຫ້ເຮັງໃຫ້ປັງໆ ເດີ ສາທຸ ສາທຸ ໃຫ້ມີໂຊກມີລາບ ສຸຂະພາບແຂງແຮງໄດ໋. ສາທຸ ສາທຸ. ເອົາ ພະອາຈານຂໍອະນຸຍາດປິດໄລໃນນີ້ລະເດີ. ເຮັງໆ ປັງໆ ເດີ ໃຫ້ປຽກ ໝັ້ນໃຈແລ້ວວ່າປຽກ. ໂອ້ ສາທຸ ສາທຸ. ພຸ້ນນະ ໄອ້ຟອງ ໄອ້ຟອງເຫັນແລ້ວ. ເອົາ ຕົກແລ້ວນີ້ນະ ອີດູຕົນເຂົາເຈົ້າ ດູໆ ມາແຕ່ພຸ້ນແທ້. ອັນມຸງບໍ່ມີຈັກໜ້ອຍເລີຍ ອັນມຸງບໍ່ມີເລີຍ. ທຳບຸນ ສາທຸ. ຜູ້ໃດເນາະ ຮ່ວມ 500,000 ນີ້? ອັນນີ້ ສອນ ວັນນະວົງ 500,000 ສາທຸ. ແມ່ອອກ ວົງແສງ 300,000 ສາທຸ. ເຮັງໆ ປັງໆ ລວຍໆ ເດີ ມີໂຊກມີລາບ ສຸຂະພາບແຂງແຮງ ໂຊກດີ ເປັນເສດຖີ ຫາເງິນຫາທອງໝານໆ ໄດ໋. ຊິໄດ້ລົງໄປຊ່ວຍເຫຼືອພໍ່ແມ່ປະຊາຊົນຜູ້ປະສົບໄພນ້ຳຖ້ວມເນາະ. ນີ້ ຜູ້ເລັກຜູ້ນ້ອຍ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ສາທຸ ສາທຸ. ຕົວປຽກຕົກມາເມື່ອກີ້ນີ້ໃຫ້ເບິ່ງ. ເອົາ ພະອາຈານຂໍອະນຸຍາດປິດໄລກ່ອນເດີ ແມ່ໆ ເດີ. ຂ້ານ້ອຍໂອນແລ້ວ 199,000 ກີບ ສາທຸ. ຍົກມາໃຫ້ໂຊກເພິ່ນວ່າ ຍົກມາສອງລູກ ຕົວປຽກ. ສາທຸ ສາທຸ ເຮັງໆ ປັງໆ. ເອົາໄມ້ເຈົ້ານີ້ນະ ພໍ່ໃຫຍ່ ມີໂຊກມີລາບເດ້. ພະອາຈານ ອັນນິມົນນັ້ນ ພະອາຈານສູດນ້ຳໃຫ້ແມ່ຕູ້ກິ້ມແດ່ ເພິ່ນຈະໄປໃຫ້ແມ່ຕູ້ກິ້ມ.